ຮຽບຮ້ອຍ ເອີ້ນເທີດ. ຂ້ອຍກໍບອກລູກວ່າໂທນະແມ່ ວ່າໂອ້ຍ ຢ້ານໄອລີຮ້າຍວ່າ. ໂອ້ຍ ອ້າຍກໍຍັງບໍ່ ວ່າລາວຍັງຄາວຽກ ຖ້າລາວກ່ອນ ພໍ່ຕູ້ກໍບອກຄືກັນວ່າບໍ່ໃຫ້ໂທ. ອ້າຍກໍຍັງບອກຢູ່ ມີຫຍັງກໍໂທຫາອ້າຍໂລດ ຊິເປັນຫຍັງ. ໂອ້ ຄັກຢູ່ເນາະ ງາມຢູ່ເນາະ ເອີ້ນເທີດ. ງາມຢູ່ເນາະ ກັບເອັນ. ພີ່ນ້ອງເອີຍ ໂອ້ ໃສຮູເພິ່ນຢູ່ໃສ? ຮູເພິ່ນຕົກເນາະ ເລິກອີ່ຫຼີເນາະອັນນີ້. ໂອ້ ຮອງພື້ນກ້ອນດຽວແລ້ວກໍສອງ. ລອງນອນ ນອນລົງຊີ້ບໍ່? ນອນອັນໜຶ່ງແລ້ວກໍ່ຂຶ້ນສອງກ້ອນບໍ່? ໄປ ມີແຕ່ແນວນັ້ນແລ້ວເອື້ອຍເດີ. ໂດຍ. ເລື່ອງງົບສ້າງເຮືອນຊ່ອຍນ້ອງບຸນທະວີນີ້ແຫຼະ ກັບນ້ອງສາຍຟ້າເພິ່ນນີ້ກະ ທາງເຮົາຕອນນີ້ຫັ້ນມີສະເພາະຕັ້ງເສົາເທຄານນີ້ຊື່ໆ. ໂດຍ. ແຕ່ວ່າແນວອື່ນນະບໍ່ທັນມີ. ໂດຍ. ແຕ່ວ່າອັນນີ້ກໍຈັກຊິພໍບໍ່ພໍແລ້ວນີ້ກໍໄດ້. ໂດຍ. ຕອນແລກວ່າສັ່ງມານີ້ກໍວ່າມັນຊິພໍແລ້ວໄດ໋ພີ່ນ້ອງເອີຍ. ໂດຍ. ແຕ່ຍັງໄດ້ຊື້ ຊິໄດ້ຊື້ປູນມາອີກ. ໂດຍ. ຊື້ແຮ່ຊາຍມາອີກ. ມັນປູນ ຂອບຄຸນຜູ້ໃຫຍ່ ຂອບຄຸນເດີ ຜູ້ໃຫຍ່ໃຈດີ ຫຼາຍທ່ານ ຍົກເຮືອນຍົກຊານຫຼາຍທ່ານ. ໂດຍ. ໃຫ້ລູກຫຼານໄດ້ບ້ານໄດ້ເຮືອນຢູ່. ໂດຍ. ຈະລ່ຳຈະລວຍ ໃຫ້ລ່ຳໃຫ້ລວຍເດີ. ໂດຍ. ໃຫ້ມີສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ. ນີ້ ນ້ຳຕາຊິໄຫຼແລ້ວບັດນີ້. ດີໃຈບໍ່? ດີໃຈ. ພີ່ນ້ອງເອີຍ ກໍບໍ່ໄດ້ຄິດບໍ່ໄດ້ຝັນວ່າຊິມີໃຜມາຊ່ອຍ ມາຊົດມາຊ່ອຍຊີ້ເນາະເອີຍເນາະ. ມາພີ່ນ້ອງມາ ເປີດພາບ ເປີດຄລິບມາອີກບາດນີ້ ບ່າວລີມາຢູ່ພີ້ເດີພີ່ນ້ອງເດີເນາະ ເຮືອນນ້ອງບຸນທະວີ ນ້ອງສາຍຟ້າເນາະພີ່ນ້ອງເນາະ. ໂຕຫ່າງຫາຍກັນໄປຫຼາຍມື້ຫຼາຍເວັນພີ່ນ້ອງເອີຍເນາະ. ມື້ຕັ້ງເສົາຍົກເສົາເຮືອນຊານນ້ອງເພິ່ນ ບ່າວລີກໍບໍ່ໄດ້ມາຮ່ວມນຳຊ້ຳເນາະ ກະເທີນໄປກະເທີນມາ ບ່າວລີຄາວຽກຢູ່ເຊໂປນວ່າຊັ້ນເນາະ ບໍ່ໄດ້ມາຊ້ຳພີ່ນ້ອງເອີຍເນາະ. ກັບໄດ້ຍິນຂ່າວວ່າແມ່ເພິ່ນກັບພໍ່ເພິ່ນມາແລ້ວວ່າຊັ້ນພີ່ນ້ອງເອີຍເນາະ. ເບິ່ງ ມາເບິ່ງກ່ອນ ໜ້າຕາເປັນແນວໃດ ພໍ່ໃໝ່ແມ່ ພໍ່ໃໝ່ນ້ອງບຸນທະວີນີ້ ພໍ່ນ້າເພິ່ນນີ້ພີ່ນ້ອງເອີຍເນາະ. ກັບບ່າວລີມາເບິ່ງວຽກເບິ່ງງານກ່ອນ ເພາະວ່າເຮືອນນ້ອງບຸນທະວີນີ້ເປັນເຂດທີ່ບ່າວລີຮັບຜິດຊອບຢູ່ເນາະ ພີ່ນ້ອງເນາະ. ບ່າວລີກັບບ່າວຕຽງຫຼັກໆທີ່ມີອັນນັ້ນຊ່ອຍນ້ອງເພິ່ນພີ່ນ້ອງເອີຍເນາະ. ໄປ ລົງໄປເບິ່ງນຳກັນ ເພິ່ນຕັ້ງເສົາເທຄານ ເທຄານລະບໍ່ຮູ້ວ່າຈັ່ງໃດ ຄືຍັງເຫັນແຕ່ເສົາກະດຸກກະເດຢູ່ ຊ່າງກໍບໍ່ມີພີ່ນ້ອງເອີຍເນາະ. ໄປ ລອງເບິ່ງກ່ອນເປັນຈັ່ງໃດ. ສະບາຍດີ ສະບາຍດີນາງ ສະບາຍດີ. ຮະ ເປັນຄົນໄທແລ້ວບໍ່? ຮະ ເວົ້າໄທເປັນແລ້ວບໍ່? ສະບາຍດີ ຫຳໃຫຍ່ແລ້ວນີ້. ສະບາຍດີດູ ສະຫວັດດີຄັບ ສະບາຍດີ ສະບາຍ ສະບາຍດີ ສະບາຍດີເດີ. ເອົ້າ ພີ່ນ້ອງເອີຍ ສະບາຍດີ. ມັນໄມ່ໃຊ່ລົດຕູ້ ລົດວີໂກ້ ມັນວ່າ ໂອ້ຍ ເປັນຄົນໄທແລ້ວບໍ່ເຮີ້ຍ? ໄມ່ໃຊ່ລົດ ໄມ່ໃຊ່ລົດຕູ້ ລົດວີໂກ້. ພີ່ນ້ອງເອີຍ ລົງມາດູ ລົງມາພີ້ ມາພີ້ ມາພີ້ ມາເບິ່ງເຮືອນເຈົ້າພີ້ ມາ ລົງ ມາພີ້ ຫາ ມາພີ້ ມາພີ້ ມາ ມາພີ້ ມາ ຂີ່ລົດລາວຊິຫຼໍ່ນີ້ລົງແມ່. ວ້າຍ ຊິເປັນໄປຊ່າງ ພີ້ ມາພີ້ ມາພີ້ ມາພີ້ເອີຍ ມາ. ໃຊ້ເປັນ ໃຊ້ອັນນີ້ ຊ່າງເພິ່ນຄືບໍ່ມາເຮັດອັນນີ້? ບໍ່ມາແລ້ວ ຖ້າປູນເອົາເຈົ້ານັ້ນແຫຼະ. ຮະ? ປູນໝົດແລ້ວ ບໍ່ມີຈັກສອບແລ້ວ. ອ້າວ ຊ່າງເວົ້າແທ້. ປູນນະແນວລະ 10 ສອບ ເພາະວ່າໂຕແດງກັບໂຕອັນຂຽວນະແນວລະ 10. ມື້ນັ້ນກໍບໍ່ພໍ ຂ້ອຍໄປເອົາປູນນຳຍາພໍ່ ກັບຜູ້ນີ້ໃສ່ຍາພໍ່ສອບໜຶ່ງ. ຄັນເຈົ້າເອົາອັນໂຕແດງ 10 ໂຕຂຽວ ເຈົ້າຄືບໍ່ໂທບອກອ້າຍຊະ? ຂ້ອຍບອກແລ້ວມັນບໍ່ໂທ. ໂອ້ຍ ເພາະວ່າຢ້ານບ່າວລີຮ້າຍວ່າລາວຄາວ ຊິຮ້າຍຫຍັງ ອ້າຍຊິສັ່ງມາໃຫ້ ຄັນອ້າຍບໍ່ຢູ່ກໍໄດ້. ໂອ້ຍ ເຂົາກໍຖ້າເຈົ້ານັ້ນແຫຼະ. ເອົ້າ ຊ່າງວ່າແທ້ ພີ່ນ້ອງ. ເຂົາກໍມາເຮັດແລ້ວເນາະ. ປູນອັນນີ້ບໍ່ມີປູນແລ້ວ ເຂົາກໍບໍ່ໄດ້ມາ. ຮຽບຮ້ອຍ ເອີ້ນເທີດ. ຂ້ອຍກໍບອກລູກວ່າໂທນະແມ່ ວ່າໂອ້ຍ ຢ້ານໄອລີຮ້າຍ. ວ່າ. ໂອ້ຍ ອ້າຍກໍຍັງບໍ່ ວ່າລາວຍັງຄາວຽກ ຖ້າລາວກ່ອນ ພໍ່ຕູ້ກໍບອກຄືກັນວ່າບໍ່ໃຫ້ໂທ. ອ້າຍກໍຍັງບອກຢູ່ ມີຫຍັງກໍໂທຫາອ້າຍໂລດ ຊິເປັນຫຍັງ. ບອກວ່າຖ້າເຈົ້າມາ ຖ້າເຈົ້າມາເອງ ບໍ່ໂທກໍຢ່າລູກເອີຍ ແລ້ວກໍຢ່າແລ້ວ ເຈົ້າຄາວຽກໄດ້ຢ້ານເຈົ້າຮ້າຍວ່າ ຢ້ານຄາວຽກລາວມາບໍ່ໄດ້. ບໍ່ເປັນຫຍັງ ຄືອ້າຍຄາວຽກ ອ້າຍສັ່ງເອົາກໍໄດ້. ລາວແລ້ວວຽກລາວມາເອງ ພໍ່ຕູ້ວ່າບໍ່ໃຫ້ລົບກວນເພິ່ນເດີ. ມັນຊິຊ້າ ມັນຊິຊ້ານີ້ແຫຼະ. ເຂົາຟ້າວລົງນາແລ້ວພໍ່ຂ້ອຍວ່າ ເຂົາຊິຟ້າວລົງນາແລ້ວ ເຂົາບອກລາວແນວນັ້ນເດີ ລາວມາ ເຂົາຂໍກ້ອນດຽວ ພໍ່ຕູ້ກໍເມືອແລ້ວເດ້ ລາວ ດຽວຢ່າລາວແຫຼະ ເບິ່ງ ຂໍໂທດເດີ. ບອກເລກ. ຮະ ເປັນຫຍັງເກາະ? ຊິບອກເລກ ເລກຫຍັງຊິອອກນະ? ບອກນະ ແມ່ ບອກນະບ່າວ ເລກຊິອອກ ເລກຫຍັງ ເລກຫຍັງ ເລກຫຍັງຊິອອກ? ບອກອ້າຍດິ ຮະ? ບອກນະແມ່ລູກ ເລກ ມັນອອກແລ້ວມື້ນີ້ນະ. ມັນອອກແລ້ວວ່າມື້ນີ້ ອອກແລ້ວ 4 ໂມງ 5 ໂມງ. ໂດຍ ແລ້ວ ເລກຫຍັງຊິອອກ? ເອົາມື້ໜ້າກໍໄດ້ ເອົາ ເລກຫຍັງຊິອອກ? ເລກຫຍັງ? ເວົ້າດູ. ໂອ້ຍ ບອກຄັນບໍ່ມີໃຜມາ. ຮະ? ຕອນບອກບໍ່ມີໃຜມາ. ຕອນບອກບໍ່ມີໃຜມາ. ຕອນມັນບອກບໍ່ມີໃຜມາ ມັນເວົ້າ 648 ຄືນນີ້ນະ. 648. ແມ່ນ. ອອກບໍ່ແຫຼະ? ອອກ ຄືວ່າອອກ ຄືອອກ 36. ນັ້ນເດ້ ອອກ 36 ວ່າ. ໃຊ່ພໍ່ເຈົ້ານະ? ພໍ່ເຈົ້າໄປໃສ? ໄປເຮັດວຽກ. ເຮັດວຽກໃສ? ແມ່ນ ໄປຢູ່ນຳພີ່ນ້ອງຢູ່ດົງກິໂລນີ້ເດ້ ໄປສົ່ງນ້ຳນຳເຂົາ. ມາແລ້ວພັດເພິ່ນບໍ່ມີອັນຄົນແບກນ້ຳ ແລ້ວເພິ່ນພັດມາຫາວ່າ ວ່າງບໍ່ ວ່າໄປແບກນ້ຳຊ່ອຍແດ່ວ່າ. ໄປນອນພຸ້ນແຫຼະ ບໍ່ມີລົດທ່ຽວ. ແມ່ນ. ໂອ້ຍ ພີ່ນ້ອງເອີຍ ຈັ່ງວ່າລະບ່າວກໍເບິ່ງນຳຄລິບເຂົາ ບ່າວຕ້າ ບ່າວອັນນັ້ນຢູ່ ເພິ່ນຄືວ່າບໍ່ມີໃຜມາເຮັດ ຄືວ່າ ໂດຍ ບໍ່ມີແລ້ວຂອງອັນ ບໍ່ຖ້າປູນນຳເຈົ້າ ບ່າວ ເພິ່ນຢາກໄດ້ຈັກຊອບນະ? ຢ່າງລະ 10. ຢ່າງລະ 10. ຄັນວ່າບໍ່ໃຊ້ຍາພໍ່ນະ ກໍເກົ້ານັ້ນແຫຼະ ປູນແດງນະ. ອັນນີ້ຂ້ອຍໄປເອົາຂອງຍາພໍ່ນະ ມື້ທີ່ອັນຍໍເສົາ ມັນບໍ່ພໍເດ້. ຢ່າງລະ 10 ຊອບ. ໂດຍ. ເປັນໂຕນໜຶ່ງ ແລ້ວຜູ້ນີ້ເປັນໂຕນໜຶ່ງແລ້ວ ຢ່າງລະ 10. ໂດຍ. ໃຊ້ຫຼາຍແທ້ ກໍ່ນີ້ຂຶ້ນນີ້ຊື່ນີ້ເດ້. ທຳມະດາກໍປູນແດງນະເກົ້າ ບາດນີ້ເອົາຂອງຍາພໍ່ນະຊອບໜຶ່ງກໍເປັນ 10 ຊິເທຄານເລີຍໄດ໋. ເອີ ກໍເທຄານຫັ້ນແຫຼະ. ໂດຍ ແຕ່ວ່າຄືໃຊ້ຫຼາຍແທ້. ບໍ່ຮູ້ແຫຼະ. ຮະ? ໂທເພິ່ນມາເວົ້າອີກໃໝ່ວ່າ ໂທຫາບ່າວນວນນະ ມີບໍ່ເບີບ່າວນວນນຳໂຕນະ ໄປເອົາ ເວົ້າແລ້ວແລ້ວກໍແລ້ວ ກໍໂທຖາມເພິ່ນ. ເພິ່ນສັ່ງແບບນັ້ນ ເພິ່ນເວົ້າວ່າເອົາອັນ 10 ເດີ ວ່າປູນອັນນັ້ນວ່າ ທຳມະດາມັນກໍເກົ້າ ວ່າພັດໄປເອົາຂອງຍາພໍ່ແລ້ວເປັນ 10 ປູນອັນແດງ ປູນຂຽວນັ້ນ 10. ແມ່ໂທຫາພໍ່ໜູ. ຊ່າງເພິ່ນສັ່ງຄວາມນັ້ນນະ. ແມ່ໂທຫາພໍ່ໜູ. ໂດຍ. ຢ່າງລະ ແມ່ໂທຫາພໍ່ໜູ. ຢ່າງລະ 10 ຂຽວ 10 ຂຽວ 10 ແດງ 10. ໂດຍ. 40. ເອົ້າ ພີ່ນ້ອງເອີຍ ເອີ້ນເທີນບາດນີ້ເນາະ. ອັນນີ້ພໍຢູ່ບໍ່ ສາເຫດຊາຍເຈົ້ານີ້ຄັບ? ກໍບໍ່ຮູ້ແຫຼະ. ໂອເຄ ໂອ້ ຄັກຢູ່ເນາະ ງາມຢູ່ເນາະ ເອີ້ນເທີນ ງາມຢູ່ເນາະ ຄັກອີກ. ພີ່ນ້ອງເອີຍ ເພິ່ນແລ້ວແຕ່ມື້ໃດອັນນີ້ຫຳຕັ້ງ? ແລ້ວແຕ່ມື້ຊືນນີ້. ແລ້ວແຕ່ມື້ຊືນນີ້ແຫຼະ ວານນີ້ເພິ່ນກໍບໍ່ໄດ້ມາ. ແລ້ວແຕ່ມື້ລົດເຄນມາພຸ້ນບໍ່? ແມ່ນ. ແລ້ວມື້ດຽວເລີຍບໍ່? ໂດຍ. ມາເລາະເບິ່ງກ່ອນມາ ພາພີ່ພານ້ອງມາເລາະເບິ່ງກ່ອນ. ອັນ ໃຊ້ໄປຖາມເບິ່ງດູ ຄັນນັ້ນອ້າຍຊິສັ່ງມາໃຫ້ເລີຍນີ້ ຕອນແລງເວັນຈັກໜ້ອຍນີ້. ມາເຂົ້າໄປດູ. ມາພີ້ຫາ ມາພີ້ ມາພີ້ເອື້ອຍ ມາພີ້. ໂດຍ. ຮະ? ແຂງເບິດເລີຍ. ເປັນອັນຊິສັ່ງມາໃຫ້ເລີຍ ແລ້ວມື້ອື່ນໃຫ້ເພິ່ນມາເຮັດເອົາແລ້ວນີ້. ເພິ່ນວ່າຖ້າໄດ້ປູນແລ້ວໂທຫາ. ເຈົ້າບໍ່ໂທບອກອ້າຍ ອ້າຍຊິສັ່ງ. ຂ້ອຍວ່າຄືບໍ່ໂທຫາລາວວ່າ ຢ້ານເຈົ້າຮ້າຍວ່າ ຢ້ານລາວຮ້າຍ ຢ້ານວ່າອ້າຍລີຮ້າຍວ່າ. ບໍ່ບອກເລກ. ແລະພໍ່ຂ້ອຍກໍເວົ້າວ່າພໍ່ຕູ້ນະ ໂອ້ຍ ບໍ່ລູກເອີຍ ບໍ່ລົບກວນເພິ່ນກໍຢ່າວ່າ. ເພິ່ນແລ້ວວຽກແລ້ວເພິ່ນມາເອງລາວວ່າ ແລ້ວກໍຂ້ອຍກໍຢ່າແລ້ວ ພໍ່ບອກເລີຍ. ໄດ້ຍິນເຂົາບໍ່ໃຊ້ແບບນີ້ ຄາວຽກ. ຄາວຽກອ້າຍກໍໂທເອົາໄດ້ ລົດເຄນລົດຫຍັງ ມື້ນັ້ນອ້າຍກໍໂທ ອ້າຍກໍສັ່ງເອົາ. ໂດຍ. ແຕ່ບໍ່ໃຊ້ວ່າຊ່ວງບ່າຍໆຈັ່ງຊິຂຶ້ນມາ. ຊ່ວງບ່າຍໆຊິຂຶ້ນ ເພາະວ່າບໍ່ໄດ້ເຫັນ ແລ້ວກໍຢ່າເລີຍ ພໍ່ຕູ້ກໍເວົ້າວ່າຢ່າລົບກວນເພິ່ນເດີລູກເອີຍ ວ່າເພິ່ນແລ້ວແລ້ວເພິ່ນມາເອງ. ອັນແມ່ນຫຍັງໃສ່ອັນນີ້ນະ? ປຶ້ມ. ປຶ້ມ. ປຶ້ມ ເບີບໍ່? ປຶ້ມບໍ່ແລ້ວ ປຶ້ມຫ້ອງ ປ.5 ນັ້ນແຫຼະ ແຕ່ເພິ່ນຍັງຮຽນ. ເອົາ ເຈົ້າໄປກົດໄປ ກົດເອົາເບີຊ່າງໄວ້ ອ້າຍຊິໂທ. ເບີຊ່າງໄວ້ໄດ້ໄໝ? ອ້າຍຊິໂທຖາມ. ແມ່ ເອົາໄປນັ່ງລົງພຸ້ນນະ. ນັ່ງຢູ່ພີ້. ໄປນັ່ງນຳແມ່ເຈົ້າພຸ້ນໄປ. ຈັກມື້ແລ້ວມາ? ມາແຕ່ ສີ່ມື້ຫ້າມື້ນີ້ແຫຼະ ມາແຕ່ມື້ວັນທີ 28 29 ກໍພໍດີຍໍເສົາ. ໂດຍ ໂດຍ ໂດຍ. ໂດຍ. ແມ່ກໍໄປແບບນີ້. ຈື່ອ້າຍຢູ່ບໍ່? ຈື່ລຸງຢູ່ບໍ່? ຈື່ບໍ່? ຈື່ອ້າຍບໍ່? ຈື່ອ້າຍລີບໍ່? ຮະ? ເອີຍ ເປັນຄົນໄທແຫຼະ. ຈື່ບໍ່? ຈື່. ຈື່. ຮະ? ໜູຈື່. ໜູຈື່. ໂອ້ ພາສາໄທເລີຍເດ້. ເວົ້າພາສາໄທ. ໜູຈື່ເພິ່ນວ່າ. ໜູຈື່. ໜູຈື່ ຢ່າຊິເພິ່ນວ່າລຳ. ໜູຈື່. ເບິ່ງກັບປາຕາ. ອ່ານດູ. ເອົາມາ ເອົາອ່ານດູ. ບໍ່ເຮັດ ບໍ່ເຮັດ. ເອົາມາ. ຢ່າດື້ ຢ່າດື້. ເອົາໃຫ້. ໜ້າເປັນຫຍັງໜ້ານະ? ໜ້ານະແມ່ນແຂ້ງຍ່ຽວໃສ່. ໂອ້ ແງ່ນກັບອັນອ້າຍສາຍຟ້ານະມາມື້ນັ້ນ ແລ້ວກໍແມ່ນແຂ້ງ. ໂອ້ຍ ສະບາຍດີອ້າຍ. ມັນຊິຖືກຄົນນັ້ນ. ອັນເຮົາເບົາລີເດີ. ໂດຍ ອັນປູນນະ ຈັກສອບອ້າຍ ປູນຫັ້ນນະ? ເອົາມາ. ເພິ່ນວ່າຈັກສອບຊະບໍ່? ບໍ່. ຢູ່ດີໆ. ເອົາມາ ມາ ມາຊັ້ນນະ. ກະນັ້ນເຮົາຊິສັ່ງມາໃຫ້ເລີຍຫັ້ນນະ ຕອນມັນຍັງເວັນຈັກໜ້ອຍນີ້. ໂດຍ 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 ໂດຍ. ລາວຢູ່ເຮືອນ. ລາວຢູ່ເຮືອນບໍ່? ນວນເຫັນລາວມາເອົາໄມ້ນີ້ມື້. ຊິຍ່າງມາຫາວ່າຊັ້ນ. ເອົາເດ້ ເພິ່ນຈະເອົາ ເພິ່ນກໍຍ່າງມາ. ດຽວລາວຊິຍ່າງມາ. ໜ້າເຮືອນລາວຫຼືບໍ່ວິກປານໃດ. ເດ້ ເຮືອນລາວເລີຍ ຕົ້ນວິກນີ້ ຄົນລະຟາກທາງກັບວັດ. ອັນສາຍຟ້າກັບ ໃຊ້ສາຍຟ້າໄດ້ຫະ? ສາຍຟ້າລະໄປຢູ່ນຳພໍ່. ໄປນຳພໍ່ເລີຍ. ແມ່ນ ໄປນອນບ່ອນພໍ່ ຢູ່ບ່ອນເຮັດວຽກ. ໄປລ້າງກະຕຸກນຳ. ໄປລ້າງ ໄປນອນພຸ້ນເລີຍບໍ່? ແມ່ນ ບໍ່ມີລົດທ່ຽວກໍນອນພຸ້ນເລີຍ. ດົງກິໂລຄືວ່າບໍ່ໄດ້. ດົງກິໂລເບື້ອງຂວາມືນີ້ເດ້ ຂາລົງໄປ ຮູ້ຈັກບໍ່ປ້ຳ? ໂອ້ຍ ປ້ຳນ້ຳມັນ ອັນອ້າຍເພັດນະເດ້ ແສງວິໄລນະ ເມຍລາວນະ ພີ່ນ້ອງ. ອັນບໍ່ແມ່ນອັນເຮົາ ລົດເຄນເຮົາມາຍົກນະຕິ ເອົານຳຫັ້ນແລ້ວເຮົາສັ່ງມາກັນ. ໂດຍ. ນ້ຳປ້ຳນ້ຳມັນເກົ່າຫັ້ນ. ປ້ຳນ້ຳມັນ. ປ້ຳນ້ຳມັນ. ລາວສັ່ງນັ້ນອີຕາ ລູກອີຕາຊິລິ ລູກເອີຍ ສັ່ນໄດ້ເດ້ ເຈົ້າສັ່ງລົດເຄນມື້ນັ້ນນະ. ຄົນລະອັນບໍ່? ຄົນລະຄົນເຈົ້າ. ແມ່ນ ຄົນລະຄົນ. ອັນນີ້ໄດ້ສັ່ນລູກອີຕາຊິ ອັນລູກເຈົ້າສັ່ນລູກອີຕາຊິລິພົນ ອັນຈະມາຍົກເສົານີ້ ຂ້ອຍຈື່. ແຕ່ບ່ອນພູຈະເກາະນີ້ນະ ລຸ່ມພີປະຊານະ ແມ່ນເລີຍ. ຂ້ອຍກໍຮູ້ຈັກແລະ ໄທບ້ານເອງ ໄທບ້ານດົງກິໂລ. ໂດຍ ຄືມື້ຢູ່ຫັ້ນ ເບົາລີບໍ່ໄດ້ມາ ພີ່ນ້ອງ ເບົາລີຢູ່ເຊໂປນ ແລ້ວມັນກະເທີນໄປກະເທີນມາ ວຽກທາງພຸ້ນກໍຫຼາຍເນາະ. ເອົາໄປໄວ້ ມັນໄກກັນເດ້. ເອົາ ມັນຊິຂາດ ເອົາໄປໄວ້ກໍຍັງດື້ໄດ້ອີກ. ເອົາມາ ດຽວເອົາມາໃຫ້ຍາດກັນອີກ. ຢ່າດື້. ໄມ່ໄດ້. ພຸ້ນ ໄທກໍມາແລ້ວບາດ ໄທກໍມາພ້ອມ. ຄືທີ່ເບົາລີເວົ້າຫັ້ນແຫຼະ ທີ່ອັນເອື້ອຍລາວເອົາໄປນະ ຄືບັກຫຳນີ້ກັບ ໂດຍ ອີຫຼ້ານີ້ ເຈົ້າຊື່ຫຍັງນະ? ຫວານເຢັນ. ຊື່ຫຍັງຄືງຶກຫົວ? ຈັກປີແລ້ວ? 5 ປີປາຍ. 5 ປີປາຍບໍ່? ໂດຍ. ເຈົ້າໄດ້ຖາມ ເຈົ້າຊື່ຫຍັງ? ລາວຖາມ ຖາມ ລາວຖາມ ເບົາລີຖາມ ຊື່ໃດ? ຕົ້ນເຂົ້າຈ້ະ. ຕົ້ນເຂົ້າ. ແມ່ບອກເລກ. ບໍ່ບອກເລກ ຢາກບອກແຕ່ເລກຢ່າງດຽວເລີຍ. ຊື່ຫຍັງແຫຼະ? ເຈົ້າຊື່ຫຍັງແຫຼະ? ເວົ້າໃຫ້ຟັງດູ. ຖາມດູ ດຽວລາວຖາມແລ້ວບອກລາວໄດ້ໄໝ? ຊື່ຫຍັງ? ຕົ້ນເຂົ້າຈ້ະ. ນັ່ງດີໆເດ້ ລາວຊິຕີ. ຊື່ຫຍັງ? ປີ ຈັກປີແລ້ວ? 3 ປີກວ່າ. 3 ປີບອກແມ່ 3 ປີກວ່າຈ້ະ. ເດືອນ 6 ກໍໄດ້ 4 ປີເລີຍ. ໜູຊື່ໃບເຂົ້າ. ຊື່ໃບເຂົ້າ. ຊື່ໃບເຂົ້າ. ຊື່ຜູ້ຍິງ. ຢູ່ດີໆແຫຼະ ຢູ່ດີໆແຫຼະ ຢູ່ດີໆ ຢ່າດື້ແມ່ລູກ. ດື້. ຄືເຮືອນດີກວ່າ ມີແຕ່ລົມ. ລາວບໍ່ເອົາຂະໜົມໃຫ້ເດີ ລາວບໍ່ເອົາຂະໜົມໃຫ້ເດ້. ນັ່ງດີໆ ຄັນຢາກກິນນຳລາວນະ ດື້ອີ່ຫຼີ. ໄປໃສກໍດື້. ຄືມື້ນັ້ນບ່າວຫວຽດນ້ອຍຍ່າງໄປ ຫວັດດີຄັບກໍໄປເລີຍ. ຍົກມື ຈັກເດືອນເດ້ໄປຢູ່ ພາກັນໄປຢູ່ພຸ້ນຈັກເດືອນ? 2 ເດືອນກວ່າໄປຢູ່. ກໍບໍ່ເຫິງປານໃດເນາະ. ໂດຍ ບໍ່ໄດ້ເຫິງປານໃດ. ແລະຍັງຊິໄປຢູ່ບໍ່ ຫຼືຊິມາຢູ່ພີ້ເລີຍ? ບໍ່ໄດ້ໄປແລ້ວ ບາດນີ້ຢູ່ເຮັດນາເລີຍ ແລ້ວມັນກະເທີນ. ແມ່ລາວໄປຄືເປັນບາດ ວ່າຊິເມືອແລ້ວພັດພໍ່ຕູ້ ເພາະວ່າໃຜຊິເຮັດນາໃຫ້ລູກ ເພາະວ່າຢູ່ເຮັດນາກ່ອນ ແລ້ວເຂົ້າພຸ້ນແລ້ວຈັ່ງໄປໃໝ່. ແມ່ ເງິນ ເງິນ. ໂດຍ ຄັນຂ້ອຍໄປກໍບໍ່ມີຜູ້ເຮັດນາໃຫ້ລູກນີ້ແຫຼະ ບໍ່ມີເຂົ້າໃຫ້ລູກກິນ. ໂດຍ ໂດຍ ໂດຍ. ແລ້ວກ່ຽວເຂົ້າຍາມແລງຊິພາກັນໄປໃໝ່ບາດນີ້? ໂດຍ ໄປໃໝ່. ປ້າແລ້ວກ່ຽວເຂົ້າ ເອົາ ແລ້ວກ່ຽວເຂົ້າ ບໍ່ໄດ້ໄປຊິກ່ຽວ. 1 ບາດ ໂຕໄປຊິກ່ຽວໃຫ້ບໍ່? 100 ບາດ 10 ບາດ 4 ບາດ. ພໍ່ຕູ້ເພິ່ນກໍບໍ່ເຮັດໃຫ້ແລ້ວ ເພິ່ນເຖົ້າແລ້ວ ແຕ່ນາເພິ່ນກໍຍັງບໍ່ເຮັດໃຫ້ລູກຫຼານເຮັດ. ບໍ່ຕິລາວແຫຼະຕອນນັ້ນ. ໂດຍ ເຖົ້າແລ້ວ. ລາວກໍອາຍຸຫຼາຍແລ້ວ. ມາແຕ່ຕະຫຼາດ. ມາແຕ່ຕະຫຼາດ. ເປັນຈັ່ງໃດ ແລະອັນຜູ້ຜົວເຈົ້າລາວກໍຊິມາຢູ່ນຳພີ້ເລີຍບໍ່ ຫຼືວ່າຈັ່ງໃດ? ມາເລີຍ ລາວເຮັດບັດສະປອດເລີຍ. ເອີ ຊິຍ້າຍມາຢູ່ນຳກັນພີ້ເລີຍ. ແມ່ນ. ຈັງຫວັດຫຍັງລາວຢູ່ແທ້ໆນັ້ນເດ້? ອັນເມືອງປາຈີນນັ້ນແຫຼະ. ຈັງຫວັດ ບໍ່ ໂຄລາດເດ້. ບໍ່ແມ່ນ ໂຄລາດນັ້ນກໍບ້ານເອື້ອຍລາວ. ບ້ານເກີດລາວເດ້. ບ້ານເກີດລາວນັ້ນກໍບ້ານເມືອງປາຈີນນັ້ນແຫຼະ. ຈັງຫວັດປາຈີນບໍ່? ບໍ່ແມ່ນ ບ້ານຫຍັງວະ? ຂ້ອຍກໍບໍ່ ຈີນ. ບ້ານປາຈີນ ບ້ານປາຈີນບໍ່ນະ? ບ້ານປາຈີນນັ້ນແຫຼະ. ບ້ານປາຈີນ ຂ້ອຍກໍບໍ່ຮູ້ ຈັງຫວັດຫຍັງແຫຼະ ຄົນບໍ່ເຄີຍໄປຈັກເທື່ອເນາະ. ເອີ ບ່ອນລາວ ຂ້ອຍ ຍາຍເວົ້າຈັງຫວັດຫຍັງວະ? ໄອ້ຫ້າວ ອັນນີ້ອະໄລ? ເຈົ້າເວົ້າວ່າໂຄລາດບໍ່ ບໍ່ແມ່ນບໍ່? ອັນນີ້ເລກ ຄົນລະໝ່ອງ. ຂ້ອຍຢູ່ຄົນລະອັນ ແຕ່ກີ້ນະຂ້ອຍໄປນະເມືອງປາຈີນ. ເລກອະໄລ? ຈັງຫວັດນະປາຈີນ ບ່ອນຂ້ອຍຢູ່ທຳອິດ ບ້ານປູ່ບ້ານຍ່າແທ້ໆນະ. ອັນນີ້ບ້ານຂ້ອຍໄປນີ້ນະ ເອື້ອຍຂອງພໍ່ລາວ. ແມ່ ອັນນີ້ເລກ ອັນໂຄລາດນັ້ນ ຂ້ອຍຍ້າຍໃໝ່ເດ້ ໄປເຮັດຢູ່ຫັ້ນແຫຼະ ໄມ້ ໄປເຮັດອັນໄມ້ຢູຄານັ້ນແຫຼະ ເຂົາຕົ້ມແຮງ ອັນເຂົາອັນໂກງເງິນຂ້ອຍນັ້ນເດ້ ຂ້ອຍເລີຍຍ້າຍໃໝ່. ບ່ອນໃໝ່ນີ້ຂ້ອຍໄປຢູ່ແລ້ວຂ້ອຍມາເລີຍນີ້ນັ້ນ ໂຄລາດອັນນີ້ນະ. ດູຫຼອກ ດູ ອັນ ພາກັນໄປຫຼິ້ນຢູ່ຖຽງກ່ອນກໍໄດ້ ໄປກັບນ້ອງ ໄປຫາ ໄປນັ່ງໄປ ໄປ ໄປ ໄປເລີຍ ໄປ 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 ພາມັນໄປ ລຸກໄດ້ໄໝ? ໄປ ພານ້ອງໄປໄໝລູກ? ໄປຫຼິ້ນຢູ່ ໄປໄໝເຂົາ ໄປ ໄປຫຼິ້ນຢູ່ຖຽງ ໄປ ສອງຄົນຈະໄປເດ້ ໄປເອົາເບິ່ງ ໃຫ້ອ້າຍມາເລີຍ ໄປເດີ ເອີ ໄປ ໄປຫຼິ້ນຢູ່ຖຽງກ່ອນ ໄປ ໄປລູກ ວັນເຢັນ ແມ່ເວົ້າວຽກໄດ້ ໄປ ຫາເດ້ ຕ້ອງໃຫ້ແມ່ໄປອີກຫາ ເອີ ໃຫ້ແມ່ໄປນຳ ຄັນຢູ່ກໍຈະເວົ້າບົນອ້າຍແຫຼະ ກໍຢູ່ຊື່ໆແຫຼະ ຄັນຢູ່ ຊື່ໆກໍຈະຢູ່ຫັ້ນເດ້ ຢູ່ດີໆເພິ່ນຊິຮ້າຍ ຫັ້ນນະ ຈັກໜ້ອຍບໍ່ນວນມາລາວຊິຈັບ ເອີ ຢາກກິນນົມມາ ໂອ້ຍ ກິນເດ້ ຊິຢາກກິນນົມ ບໍ່ກິນ ເອົານົມແພັກໄປ ໄປເອົາຂະໜົມໄປ ໄປເອົາຂະໜົມຢູ່ລົດ ຂະໜົມມາໃຫ້ໄປ ຈະໄປເອົາຂະໜົມມາໃຫ້ນ້ອງກິນໄປ ຢູ່ທາງ ໄປ ໄປ ໄປແລ້ວແມ່ຮູ້ຈັກ ໂອ້ ຕົວນັ້ນຢູ່ທາງຫຼັງຫັ້ນເດີ ຢູ່ທາງຫຼັງເດີລະ ເອີ ແນວໄວໄປໂທບາດນີ້ ອັນນີ້ບອກໄປເອົາຂະໜົມພັນແລ ພີ້ໆ ທາງໃນຫັ້ນ ທາງໃນ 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 ປະຕູຫຼັງຫັ້ນ ປະຕູຫຼັງລູກ ເອົາໄປເຮັດງານນຳ ໄປຕັດໄມ້ຢູຄາ ແລ້ວກໍໃຫ້ຢູ່ຮົ່ມໄມ້ ແລ້ວກໍໄປຖອນໄມ້ບາດນີ້ ພີ່ນ້ອງເອີຍເນາະ ຊິມາຢູ່ພີ້ເລີຍ ເຈົ້າກໍໄດ້ເນາະ ບາດນີ້ເນາະ ແມ່ນ ມາເຮັດນາແລ້ວລາວກໍໄດ້ ເຮັດນາໃຫ້ລູກນີ້ແຫຼະ ຄັນປະພັດແຮງລູກບໍ່ມີເຂົ້າກິນ ແຮງລຳບາກ ອັນນີ້ຍັງວ່າເຂົ້າບໍ່ໄດ້ຊື້ໃຄແດ່ ກໍຍັງຍາກຈັກໜ້ອຍຢູ່ ນາ 10 ໄຮ່ ບາດນີ້ຍັງເຫຼືອ 9 ແລ້ວ ບາດນີ້ເຮັດເຮືອນໃສ່ແລ້ວເດ້ ປຸກເຮືອນໃສ່ແລ້ວກໍຍັງເຫຼືອ 9 ໄຮ່ ນາເອີຍ 8 ໄຮ່ເຄິ່ງ 9 10 ໄຮ່ບໍ່? ແມ່ນ 10 ໄຮ່ເອີຍ ນ້ອງແບ່ງໃຫ້ ໂອ້ ບາດນີ້ຖາມລາວແລກໆ ຍັງບໍ່ຢາກຈື່ປານໃດ ໄປທາງໃດ ອັນນັ້ນນະ ນີ້ເດ້ ບ່ອນລົດເຈົ້າຈອດນີ້ກໍກ່ຽວໄປບ່ອນລູກຂ້ອຍຢູ່ໄຮ່ກົກກຸ້ງ ອັນນີ້ກໍລົງໄປທາງນີ້ແຫຼະ ນີ້ລົງໄປທາງຫ້ອມ ອັນນີ້ນະ ໄປຫ້ວຍນີ້ຕິ ໄປໃສ່ກ້ອນເອົາໄວ້ສະໄພນີ້ຂອງຂ້ອຍນະ ກົກໄມ້ສີດຳ ກົກໄມ້ສີດຳ ກົກເຊືອກອັນເດ້ ດຳໆນະ ຮອດຫັ້ນແຫຼະນາ ຂ້ອຍນະ 10 ໄຮ່ ເອີ ລຸ່ມກົກກຸ້ງນີ້ ລຸ່ມໄຮ່ກົກກຸ້ງເດ້ ລາວມາແລ້ວເດ້ ຊ່າງນະ ຍ່າງລັດ ລາວໄປນາລາວທາງ ນາລາວກໍລຸ່ມຈຸຂ້ອຍ ໂອເຄ ນາ 10 ໄຮ່ກໍເຫຼືອ 8 ໄຮ່ເຄິ່ງນີ້ ສຸດຫົວອັນນີ້ນະ ສຸດຫົວສຸດອ້ອຍໄປ ອັນໂອເຄຢູ່ລະວ່າ ອັນໝ່ອງຕັ້ງເຮືອນຕັ້ງຊານນີ້ ເອື້ອຍຮັບຮູ້ນຳຢູ່ລະວ່າ ແມ່ນ ຮັບຮູ້ ລູກຂ້ອຍກໍຖາມແຫຼະວ່າ ຂ້ອຍກໍເວົ້າວ່າຕັ້ງໃຈວ່າຊິມາເຮັດໃສ່ບ່ອນນີ້ແຫຼະ ແນວເຂົາຊິເຮັດໃສ່ບ່ອນອື່ນກໍແນວວ່າມັນກໍໃກ້ທາງຫັ້ນເດ້ ມັນກໍບໍ່ແມ່ນດິນເອງ ອັນນັ້ນດິນຫຼວງ ອັນນັ້ນ ເດ້ຫຼັກແດງນີ້ເຂົ້າມາໃນກໍຮອດແຕ່ນີ້ແຫຼະ ລູກກໍຖາມວ່າ ຂ້ອຍກໍບອກລູກວ່າແມ່ຊິໄປຫາເງິນເດີ ຊິມາປຸກເຮືອນໃສ່ບ່ອນນີ້ ບັດມາພັດລູກປຸກກ່ອນ ແລ້ວກໍແຮງດີໃຈເລີຍ ເຈົ້າມ້າງຮົ້ວອອກເບິດແລ້ວເນາະ ຫຼືອ້າຍກໍລືມເບິ່ງ ແມ່ນ ຂ້ອຍນີ້ແຫຼະມ້າງ ມື້ຂ້ອຍມານັ້ນແຫຼະ ເພິ່ນຊິຍໍເສົາ ແລ້ວຂ້ອຍມ້າງອອກໝົດ ຂ້ອຍມາແລ້ວຂ້ອຍມ້າງຊ່ອຍກັນກັບລູກ ໂອເຄແລ້ວ ເກັບອອກໄປພຸ້ນ ເກັບເອົາຂ້າງຕົວນັ້ນ ເດ້ ມາແລ້ວເດ້ບ່າວໂນນ ກໍພໍດີແລ້ວ ເພື່ອອັນນັ້ນມັນແຈບມັນຫຍັງກໍຄັກແລ້ວ ພໍດີງາມ ນັ້ນກະພີ່ນ້ອງເອີຍ ພໍດີຄັກ ເຂົາເຊັນຂຶ້ນໄປເຮືອນກະໂຕຍ ໄປເຮືອນພໍ່ເຖົ້າ ໄປເຮືອນພໍ່ຕູ້ພຽນແລ້ວ ເອົາມື້ນີ້ນຳບ່າວ ພໍ່ຕູ້ໂຕ ບໍ່ ໃສ່ບາດປະຕອກປະຕູແລ້ວ ລາວວ່າຊິແລ້ວ ລາວວ່າ ໄວອີ່ຫຼີ ເຂົາວ່າ ເຂົາເຈົ້າເຮັດເຮືອນໄມ້ ເຮືອນໄມ້ມັນງ່າຍ ບໍ່ແລ້ວ ຄືລາວເວົ້າເຮືອນເວລາວ່າ ເຮືອນລີລາບໍ່ ແມ່ນ ລາວເວົ້ານຳພໍ່ຕູ້ວ່າເຮືອນເວລາ ແຕ່ພີ່ອ້າຍມາ ພີ່ອ້າຍ ມາພີ່ອ້າຍວ່າ ມາເດີ ພີ່ມານັ່ງນຳກັນພີ່ ທີ່ຫັ້ນ ມານັ່ງນຳກັນພີ້ກໍໄດ້. ນັ່ງພີ້. ນັ່ງຕ່ຳແທ້. ເອີ ນັ່ງຊີ້ແຫຼະ. ນັ່ງຕ່ຳແທ້ວະ. ລາວພັດນັ່ງສູງ. ເອີ ບໍ່ເປັນຫຍັງ ນັ່ງ. ລາວໃຫ້ນັ່ງນີ້ໄດ້ຄືເຮົານີ້ກໍໄດ້. ເອີ ສະບາຍດີເດີ ສະບາຍດີ. ເອີ ຢາກຖາມປູນນັ້ນແລ້ວ ຊິເອົາຈັກສອບແທ້? ລູກເຂົາວ່າເວົ້າມ່ານຜູ້ດີ ລູກມັນກໍຊິຢ້ານມັນເຫຼືອ ຄຳບໍ່ເອົາມາແຕ່ເລັກແຕ່ນ້ອຍ. ຮະ ເວົ້າຍາກຕອນນີ້ກໍໄດ້ເນາະ. ກະເຂົາວ່າຊິເອົາມາຫຼາຍ ລູກບໍ່ຢ້ານເຫຼືອຂອງເຈົ້າອີກຫັ້ນນະ. ຢ່າປານ ປານລະວ່າບອກໃຫ້ເອົາ 9 ເອົາ 10. ເອື້ອຍລາວວ່າເອົາ ໂຕໜຶ່ງ ເຈົ້າວ່າປູນຂຽວນະ 10 ວ່າ ເອົາວ່າຄືຊິຫຼາຍແທ້ ຢ້ານວ່າມັນຫຼາຍໂພດວ່າໂຕໜຶ່ງ. ຈະມັນເຫຼືອນັ້ນແຫຼະ. ໂຍ ລາວບອກເລີຍ ກໍເວົ້າຕາມລາວເວົ້ານີ້. ເລືອກຄັນວ່າໜ້ອຍແລ້ວ ເຮົາຈະເອົາລົດໄປແກ່ເອົາກໍໄດ້. ເອີ ເອົາມາຈັກເຄິ່ງໂຕນກ່ອນ. ເອົາມາ ຢ່າງລະຫ້າບໍ່? ຢ່າງລະຫ້າບໍ່? ເອີ ພໍກັນ. ຄັນເຮົາຮູ້ຄືນີ້ ເຮົາແກ່ມາເລີຍກໍໄດ້ດອກ ບໍ່ຍາກດອກ ເຮົາບໍ່ຈັກ ນ້ອງມັນບໍ່ໄດ້ໂທບອກ. ບໍ່ ແລ້ວບັກອັນນີ້ມັນບໍ່ໂທ ເຮົາບອກແລ້ວ ໂທຫາເບົາລີດູລາວ່າ ອຸ້ຍ ອີພໍ່ກໍບອກວ່າບໍ່ໃຫ້ໂທ ຢ້ານເບົາລີຄາວຽກແລ້ວຢ້ານລາວຮ້າຍວ່າ ອີພໍ່ນະເວົ້າ. ບອກລາວໂທ ລາວຄາລາວກໍເອົາມາ. ເອີ ນ້ອງກໍວຽກ ໂອ້ຍ ກັນອັນນີ້ກໍໄດ້. ເອີ ເວົ້າວ່າບໍ່ກ້າໂທ ເອົາມາກໍເອົາມານຳ ບໍ່ໄດ້ເລື່ອງແລ້ວນີ້. ບໍ່ກ້າວ່າ ບໍ່ກ້າບອກລາວເລີຍ ແມ່ເອີຍ ເຮົາຢ້ານລາວຮ້າຍ. ເອົາຢ່າງລະຫ້າເນາະ. ຢ່າງລະຫ້າ. ເອີ ຢ່າງລະຫ້າກ່ອນເນາະ. ຊິທັນຢູ່ບໍ່ລະ ຄັນຊິແລ່ນໄປເອົານີ້ ທັນບໍ່? ນີ້ເດ້ ອີຕາສິລິພົນກໍໃກ້ໆນີ້ນະ. ຫຼືຊິໄປເອົາຕົວໜຶ່ງອັນນີ້ກໍໄດ້. ໄປເອົາຕົວໃດກໍໄດ້ ເອີ ໄດ້. ແມ່ນແລ້ວ ຈັກໜ້ອຍຊິແລ່ນໄປແກ່ ຕົວໜ້າໂຮງງານນ້ຳຕານນີ້ກໍໄດ້. ເປັນລູກນ້ອງມັນຍໍຂຶ້ນຍໍຂຶ້ນມາກໍຍໍລົງເລີຍ. ເອີ ຊິໄດ້ເອົາມາໄວ້ໃຫ້ມັນແລ້ວມັນທົ່ວ ໃຊ້ບືນ ເຈົ້າກໍມາເຮັດ. ເອີ ລາວກໍມາເຮັດແລ້ວແຫຼະມື້ອື່ນ ເອີ ລາວກໍຖ້າແຫຼະ. ບໍ່ໄດ້ຈັກເດ້ ເຮົາບໍ່ໄດ້ຈັກເດ້. ອີພໍ່ກໍເວົ້າວ່າເບົາລີມາແລ້ວບອກລາວເດີວ່າ ບໍ່ຈັກແນວໂທ. ເຮົາແຮງແລ້ວແຫຼະ. ເດີ ບໍ່ໄດ້ ໄດ້ ຈະພົ້ນລົງ ມັນຊິໄປໃຜໄປມັນ. ເອົາ ກໍແມ່ນແຫຼະ ອີພໍ່ບອກເມື່ອກີ້ນີ້ນັ້ນແຫຼະ ຈັ່ງວ່າ ອີພໍ່ເພິ່ນເມືອວິດຊະລະວ່າ ເຮົາບອກໃຫ້ລູກໂທແລ້ວ ໂອ້ຍ ແມ່ເອີຍ ເຮົາກໍຢ້ານລາວຮ້າຍແລ້ວວ່າ ໂອ້ຍ ຢ່າແລ້ວ ເຈົ້າຄັນເວົ້ານັ້ນ ບໍ່ຮ້າຍດອກ ໃນວຽກແນວງານນີ້ ຖ້າລາວມາເອງວ່າ ອີພໍ່ວ່າ. ໂອເຄ ໂອເຄ ມີແຕ່ຊິໄປອັນນັ້ນມາໃຫ້. ໄມ້ແປ້ນນີ້ໄດ້ບໍ່ ໄດ້ເລື່ອງຢູ່ບໍ່? ຫົກແຜ່ນ ພໍ່ວ່າຫົກແຜ່ນ. ສັ່ງມາໄວ້ ມັນບໍ່ພໍເລີຍ. ຫົກແຜ່ນໄດ້ລະ ເອົາມາໃຫ້ເບີ. ແຕ່ລະຍາມພຸ້ນ. ເອີ ຊິຊ້ານະ. ເອົາ ກໍເວົ້າເລື່ອງມັນປະຢັດເງິນໄປນຳນີ້ແຫຼະ ຊິສັ່ງມາໃຫ້ຫຼາຍກໍໄດ້ ເລີຍສັ່ງໃຫ້ເຈົ້າເອົາມາໃຫ້ຫົກແຜ່ນ. ເອີ ລາວສັ່ງໃຫ້ຫົກກໍຫົກ ເອີ ຊຸມເຮົາກໍມາເໜັງໄວ້ນີ້ແຫຼະ ຢ່າມັນໂກງ. ເອົາຫົກບໍ່ໄດ້ ມັນໄດ້ດ້ານນີ້. ເອີ ບໍ່ໄດ້ ເຈົ້າບໍ່ໄດ້ກໍໄດ້ ເທທາງຍາມາມັນສຸດ. ເອີ ມາມື້ໃໝ່ມາກໍມາ ມາໃສ່ຕົວນີ້ ເທຕົວນີ້. ເອີ ສາມມື້ ເຮັດເທື່ອລະດ້ານເອົານັ້ນແຫຼະ ມັນບໍ່ມີໄມ້. ຕົວກໍ່ນີ້ຍັງວ່າກໍ່ມື້ດຽວ ຄຳວ່າມັນແລ້ວແລ້ວ ມັນແລ້ວຕົວກໍ່. ຊື້ໄປຫຼາຍແນວ ຢ້ານເງິນບໍ່ເຫຼືອຈ່າຍໃຫ້ເຈົ້າ ລັອກຕາຍບັດນີ້. ເອີ ເຈົ້າໜ້ອຍບັດຈ່າຍກໍຜູ້ຊີວິດກໍຢາກໄດ້ເງິນເນາະ ເງິນໝົດເລີຍ ເຈົ້າກັນບໍ່. ເອີ ພີ່ນ້ອງເອີຍ ເພາະວ່າງົບເຮົາມັນກໍຈຳກັດ ຄືເວົ້າກັນຫັ້ນແຫຼະ ກໍຢາກໃຊ້ແນວມັນປະຢັດແດ່ຫັ້ນນະ. ເອີ ແມ່ ພີ່ນ້ອງເອີຍ ຊື້ໄມ້ໃຫ້ໜູ ຊື້ໄມ້ມານີ້ຫົກແຜ່ນ ເບົາລີສັ່ງໃຫ້ລົດແຫ່ລົດໄຖເພິ່ນຫາ ເພິ່ນໃຫ້ເພິ່ນຊື້ມາໃຫ້ເລີຍ ເພິ່ນແກ່ມາໃຫ້ເລີຍ ຕັ້ງແຕ່ມື້ນັ້ນ. ອ່ະ ເຮັດໄປ ອ່ະ ເຮັດໄປ ຜູ້ເປັນ ມາຕີແບບຄ່ອຍໆຕີໄປແລ້ວມັນໄດ້ຢູ່ດອກ ມັນແດດຢູ່ ຢ່າງລະຫ້າເນາະ. ເພາະວ່າໂຕຜູ້ແດງ ຢ່າໄປໃກ້ລາວຫຼາຍລູກລະ. ຜູ້ກ່ຽວຢູ່ມາກໍ່ ບໍ່ຊິກິນບອກ ຄິດວ່າຊິໄດ້ເອົາຂຶ້ນຈັກກ້ອນ? ຊິປະມານຢູ່ ຊິນອນເຕັງກັນນີ້ ໃສ່ທັງເປ້ ປະມານສອງກ້ອນ ແລ້ວກໍຊິຕັ້ງ ມັນຄືພໍດີເລີຍ. ເອື້ອຍມັກສູງແທ້ບໍ່ເຮືອນ ໃນໃຈເຈົ້າ? ຈັກ ຈະລະບໍ່ເຄີຍ ຖ້າເອງຕາມແຕ່ຜູ້ສ້າງນັ້ນແຫຼະ ຂ້ອຍກໍບໍ່ຈັກ. ເອົາ ເຮົາແຮງບໍ່ເຄີຍມີເຮືອນ ໃຫຍ່ ເຮືອນເຈົ້າຫັ້ນນະ ກໍ່ຂຶ້ນເອົາດິນຄູນຂຶ້ນຫັ້ນນະ. ຖາມເບົານວນພຸ້ນແຫຼະ ຖາມຊ່າງນັ້ນແຫຼະ. ເອົາຕາມຄາດ ເອົາຕາມຄາດນັ້ນແຫຼະ ຕາມຮູເຂົາເຮັດນັ້ນແຫຼະ. ເອົາເກີນກໍບໍ່ໄດ້ແລ້ວເນາະ. ໃສ່ຮູບໍ່ໄດ້ປະກັນ ຮູກໍຄືບໍ່ເຫັນຊອດ ເຫັນພຽງອີ່ພໍ່ລາວຊີ້ເບິ່ງແລ້ວໄດ້ເບົານວນ. ບໍ່ນະ ວ່າບໍ່ໄປເອົາເສົາແລ້ວມັນ ເສົາບໍ່ໄດ້ເລື່ອງບໍ່? ບໍ່ແມ່ນ ເຂົາບໍ່ເຮັດບໍ່ຊອດ ຊີ້ຂາດ ບໍ່ໄດ້ຂາດ. ເຂົາບໍ່ໄດ້ມີຊອດເລີຍໃດ໋ ກໍບໍ່ໄດ້ງ່າຍ ຊິໄດ້ເຄາະ ຊິໄດ້ເຄາະ ຊິໄດ້ສັບກໍພໍແຮງ. ອີ່ພໍ່ວ່າ ໂອ້ຍ ຜູ້ເຮັດເສົານີ້ກໍບໍ່ໄດ້ເປັນຕາເລື່ອງລາວວ່າ ມັນບໍ່ຊອດກັນໄດ້ເດ້ ເບົາລີ ມັນຮູມັນບໍ່ຊອດຂ້າງນັ້ນຂ້າງນີ້ ມັນ ປົກກະຕິ ແຕ່ເບື້ອງດຽວ. ແມ່ນ ບໍ່ຊອດກັນໝົດ. ບໍ່ໄດ້ຊ່າງເບິ່ງແລ້ວເຮົາກໍໄດ້. ເອີ ມີແຕ່ຂ້າງ ໄດ້ຊ່າງມາ ມີແຕ່ຂ້າງດຽວ ປົກກະຕິມັນກໍຕ້ອງ ເອີ ແມ່ນແຫຼະ. ອີ່ພໍ່ລາວຍັງວ່າ ເອົ້າ ຄືເປັນນີ້ເສົາ ອັນບໍ່ຄືບ້ານເຮົາ ລາວເວົ້າ. ອັນອ້າຍຍໍມາດູຫາ ອັນບລັອກຫາ ມາເທ ຄັນບ້ານຊຸຂ້ອຍແລ້ວມັນຊິຊອດໝົດສອງດ້ານ. ແມ່ອຸ້ມໜູໜ່ອຍ. ອັນ ເອົາມາເບິ່ງດູ ມັນຊິໄດ້ຊ່ຳໃດ. ສອງກ້ອນກໍໂອເຄແລ້ວຄິດວ່າ. ໂອ້ ະວ່າຊິຂຸດລົງອີກປະມານ ຂຸດຮ່ອງຄານມັນຫັ້ນເນາະ ຮ່ອງຄານມັນແລ້ວກໍເອົາຕົວນີ້ຕິ້ງເລີຍ. ໂອ້ ໃສຮູເພິ່ນຢູ່ໃສ? ຮູໂຕເນາະ ລຶກອີ່ຫຼີເນາະອັນນີ້. ໂອ້ ກໍບໍ່ຂຸດເພື່ອດິນເຮົາໂຍກນະ. ໜ້າໃຫຍ່ຂຶ້ນມາ ຂ້າມຈັກບໍ່ໄດ້ໂຊ ໄປໂທຫາ. ພໍດີແລ້ວມາ ພັກກັນຈັກມື້ລະ ສອງມື້ບໍ່? ສະບາຍດີເດີພໍ່ເດີ. ສະບາຍດີ. ບໍ່ຢາກຖາມປູນນະ ຊິເອົາຈັກສອບແທ້? ເອົາປະມານ 10 ສອບ 10 ສອບເນາະ. ອັນນີ້ຊິຮອງກ້ອນດຽວ ຮອງພື້ນກ້ອນດຽວແລ້ວກໍສອງ ລອງນອນລົງຊີ້ບໍ່? ນອນອັນໜຶ່ງແລ້ວກໍ່ຂຶ້ນສອງກ້ອນບໍ່? ບໍ່ເຮັດ ບໍ່ເຮັດ ອອກ ອອກ ອີອັນນີ້ ແຄ່ນີ້ບໍ່? ແລ້ວຍັງຊິຂຸດລົງລຸ່ມບໍ່ໄດ້ ບໍ່ໄດ້ ໃຫ້ມັນໄດ້ຢູ່ປະມານ ນີ້ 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 ວ່າແຕ່ ນີ້ ນີ້ ເຈົ້າເບິ່ງຕົວນີ້ກໍໄດ້ ມັນຊິປ່ຽນນີ້ ນີ້ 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 ໂອ້ ໃຫ້ມາໄດ້ຊ່ຳນີ້ ໄດ້ດຽວອັນນີ້ເນາະ. ເພາະວ່າຈະຂຸດລົງນີ້ ຂຸດລົງ ຂຸດລົງແລ້ວ ແລ້ວ ຄູ່ຄົນນັ້ນແຫຼະ ຍົກ ຍົກຄົນ ຄືຄັນ ຄັນ ແມ່ເອົານີ້ອອກ ເທຄານແລ້ວກໍແລ້ວ ເທຄານແລ້ວກໍແລ້ວ ຫຼັງຄາໄດ້ຫຼັງຄາ ຕັ້ງແຕ່ວ່າເສົາເຊໂນກັບເສົາຢູ່ພີ້ມັນບໍ່ຄືກັນ. ຄັນຢູ່ພີ້ເຂົາຊີ້ເບິດສີ່ດ້ານ ຄືຊີ້ແຕ່ແບບນີ້ນີ້ເນາະ ແບບນີ້ແຫຼະ ບາດນີ້ຄັນວ່າຊິປຸນກໍປຸນບໍ່ໄດ້ ມັນບໍ່ມີໄຟຟ້າ ເຮົາກໍບໍ່ໄດ້ຊ່າງເບິ່ງ. ເຈົ້ານີ້ 3 ແມັດ 50 ເບິດ 4 ແມັດ 5 ໂອ້ ແຕ່ນີ້ຂຶ້ນໄປນີ້ ເອົາລົງຈັກເຊັນ? ຕົວກາງເຂົ້າມານີ້ 3 ແມັດ 50 ເອົາລົງຫັ້ນ 50 ບໍ່? ເອົາຝັງລົງດິນນະ. ແລ້ວຊິໄດ້ຕັດຕົວໃດອັນນັ້ນ ເພາະວ່າ ຕັດຈັບລົງມາ 30 ເຊັນ ຕັດອັນສາມເສົາທາງໜ້ານີ້ບໍ່? ສາມເສົາທາງໜ້າ ສາມເສົາທາງໜ້າຊື່ໆ. ເພາະທາງໜ້າເຮົາຕໍ່ດັງຂຶ້ນ ເພາະມັນຊິລົງມາວ່ານີ້ ເປັນໝູກຕົວນີ້ເດ້ ຕໍ່ດັງໄມ້ຂຶ້ນ. ພໍໄດ້ຕັດສາມເສົານີ້ ໄດ້ແລ້ວ ເຮົາບໍ່ໄດ້ຕັດ ເພາະວ່າຕົວນີ້ແຫຼະມັນຊິມຸ່ງໃສ່ຫົວເສົາຕົວນີ້. ມັນນະ ມັນເກີດໃສ່ຫົວເສົາຕົວນີ້. ມັນເກີດໃສ່ຫົວເສົາຕົວນີ້. ເສົາຊ່ຳໃດ ເສົາ 30 ນີ້ກໍຕາມແຮງມັນນັ້ນແຫຼະ ແຮງເສົານັ້ນແຫຼະມັນຊິງາມ. ຕົວນີ້ມັນຕ້ອງຕ່ຳລົງ. ແນວມັນແຫຼະ ໜ້າມັນກໍຕ່ຳລົງ ມັນກໍຊິງາມ. ອັນນີ້ມັນໜ້າສ່ຳກັນເລີຍ. ບໍ່ ແຕ່ວ່າເຮົາເຮັດແຕ່ເກົ່າກໍບໍ່ໄດ້ຕັດດອກ ບໍ່ໄດ້ຕັດ ບໍ່ໄດ້ຕັດເສົາ. ກໍສາມງາມ. ບໍ່ຕັດກໍໄດ້ ແຕ່ວ່າຊິ ຕັດຕົວໄປໃສ່ ແຕ່ວ່າຊິສູງຈັກໜ້ອຍເນາະ. ສູງແຫຼະ ສູງຈັກໜ້ອຍ. ດັງມັນຊິສູງ ປະມານວ່າບໍ່ຕັດ ເອົາຕົວນີ້ສູງ ຊິ ເສົາມັນຍາວເນາະ ເສົາແຮງ ເສົາຍາວແຮງ ຊິເທີບເດີມແລ້ວ. 40 ເບີດຈັກໜ້ອຍ. ມັນຢາກເບີດ ນີ້ເນາະ. ເອົາແລ້ວຈັ່ງວ່າກັນດອກຕົວນັ້ນ. ຕົວຫຼັງຄາຫັ້ນ ເອົາຕົວນີ້ກ່ອນ ເອົາຕົວນີ້ກ່ອນ ເອົາຕົວນີ້ກ່ອນ. ປູນເທຄານນີ້ 10 ສອບ ປູນແດງ ປູນແດງ 10 ບໍ່? ຄືວ່າມີປູນຂຽວນຳບໍ່? ອ້າວ ປູນກໍ່ນີ້ ປູນກໍ່ຕ່າງຫາກ. ປູນກໍ່ຈັກສອບພໍ່? ເອົາເລີຍ ປະມານຫົກສອບ ເພາະວ່າຂາດຕົວນີ້ນັ້ນ ຫົກແທ່ງ ຫົກສອບ ສອບ ເຈັດສອບ ແປດສອບ. ນີ້ ມັນໄດ້ກໍ່ແຖວກາງນີ້ ແຖວກາງນີ້ສຸດ ແຕ່ແຖວນີ້ບໍ່ໄດ້ກໍ່ ສອງແຖວ ມີແຕ່ວ່າຊິເທຄານເອົາເລີຍ. ປູນແດງ 10 ປູນຂຽວແປດ ປູນຂຽວແປດສອບ ກໍຊິພໍໂຕນໜຶ່ງພຸ້ນແຫຼະ. ເອົາມາໂຕນກໍໄດ້ ແນວລະ 10 ກໍໄດ້. ແຕ່ວ່າແຮ່ຊາຍເຮົາເດ້ ພໍຢູ່ບໍ່ນະ? ຊາຍນີ້ບໍ່ຢາກ ແຕ່ກໍບໍ່ຢາກປານໃດ ແຮ່ນີ້ກໍບໍ່ພໍດອກ. ວ່າເວົ້າແຕ່ກີ້ລະໃຫ້ຊື້ເປັນ 3 ແມັດກ້ອນມາ ເຈົ້າບໍ່ເຮັດພ້ອມດຽວແນ່ນີ້ ຫີນ 3 ແມັດກ້ອນ ຊາຍ 3 ແມັດກ້ອນ. ຄິດວ່າເພິ່ນຊິພໍຫັ້ນນະ. ມັນບໍ່ພໍ. ຂະໜາດວ່າສອງຖ້ຽວແລ້ວເດ້ນີ້ພີ່ນ້ອງ ຍັງຊິບໍ່ພໍຢູ່. ປະມານຖົມຕີນມັນຍັງບໍ່ແລ້ວ ລົດຕັ້ງເຈົ້າມາກ່ອນ ຖົມຕີນມັນຍັງບໍ່ແລ້ວ ມັນຍັງບໍ່ພໍ ຈະໄດ້ເອົາມາ. ເຮົາຊື້ເທື່ອລະໜ້ອຍ ເທື່ອລະໜ້ອຍ ມັນຍາກໄດ໋ ມັນຫຼາຍ ແຕ່ມູນຄ່າອັນນີ້ຊາຍມັນຊິໜ້ອຍ. ບັດນີ້ລະເອົາແຕ່ຊາຍບໍ່? ນີ້ທີ່ຜ່ານ ອັນ ທັງຢ່າງລະເຄິ່ງອີກ ຄັນເວົ້າ ຢ່າງລະເຄິ່ງອີກ ແຕ່ທີແລກເຈົ້າເວົ້າວ່າ ພູນຊາຍເທົ່ານັ້ນແຫຼະ ຂ້ອຍຊິສັ່ງວ່າ ບໍ່ແລ້ວ ຄິດວ່າເພິ່ນຊິບໍ່ໄດ້ເປືອງປານນັ້ນ ແລ້ວກໍຄິດວ່າຊິບໍ່ໄດ້ໜ້ອຍປານນີ້ຫັ້ນນະ ນີ້ແຫຼະ 3 ແມັດກ້ອນ ຕົງນີ້ມັນໜ້ອຍໄດ໋ ມັນຄືເຊໂນໄດ໋ ໜ້ອຍອີ່ຫຼີ ພີ່ນ້ອງເອີຍ ຊິໄດ້ມາຢ່າງລະເຄິ່ງອີກເທົ່ານັ້ນແຫຼະຊະນີ້ ເອີຍ ແຮ່ຊາຍເອົາມາຢ່າງລະເຄິ່ງ ແລ້ວກະຊິໂທສັ່ງປູນນຳອ້າຍລາວເທົ່ານັ້ນແຫຼະ ຈົບເທົ່ານັ້ນ. ອັນນີ້ກໍຊິໄດ້ໄປເນາະ. ແລ້ວກວາດເຂົ້າມາແລ້ວ ເອົາມາຫາມືອະນາໄມ. ຫຍັບມາ ຊິໂທສັ່ງເຂົາເຈົ້າມາສົ່ງເທົ່ານັ້ນແຫຼະ ໃຫ້ເຂົາເຈົ້າມາບາດດຽວ. ເອົາອັນນັ້ນມາແລ້ວ ເຈົ້າສັ່ງເອົາມາແຕ່ພູນທາງຂ້າງນຳເຈົ້າ. ແມ່ນ ໂອ້ຍ ມາພີ້ກ່ອນ ມາ ຊິເມືອປະແລ້ວບັດນີ້. ພີ່ນ້ອງເອີຍ ນັ່ງຢູ່ນີ້ກໍໄດ້ ມາ ຢູ່ພື້ນນີ້ແຫຼະ ນັ່ງດິນນຳກັນນີ້ແຫຼະ. ມາບໍ່ເຫັນພໍ່ເພິ່ນຊ້ຳເນາະ. ວ່າຊິມາເຫັນພໍ່ເພິ່ນຈັກນັ້ນຢູ່ ພີ່ນ້ອງເອີຍ. ໄດ້ຈັກຄຳແລ້ວພາສາໄທນະ ໄປຢູ່ໄທນະ? ບໍ່ ໄມ່ໄດ້ບອກເລກ. ໄມ່ໄດ້ບອກເລກ ບໍ່ດື້ ຢາກບອກແຕ່ເລກຢ່າງດຽວ. ຄິ້ວຢູ່ບໍ່ເຮີຍ ບອກຄິ້ວຢູ່ບໍ່? ໄປຫຼິ້ນ ໄປຫຼິ້ນນຳເອື້ອຍພຸ້ນນະ ໄປຫຼິ້ນດິນບລັອກນຳເອື້ອຍພຸ້ນໄປ. ໄປອັນ ໄປຫາໄປ ໄປເລັວ ຫຼິ້ນນຳເອື້ອຍໄປ. ຈັກໄປເບິ່ງໄປ. ໄປຫາໄປ. ເອື້ອຍເອົາໜູບໍ່? ໄປ ມີແຕ່ແນວນັ້ນແລ້ວເອື້ອຍເດີ. ໂດຍ. ເລື່ອງງົບສ້າງເຮືອນຊ່ອຍນ້ອງບຸນທະວີນີ້ແຫຼະ ກັບນ້ອງສາຍຟ້າເພິ່ນນີ້ກະ ທາງເຮົາຕອນນີ້ຫັ້ນມີສະເພາະຕັ້ງເສົາເທຄານນີ້ຊື່ໆ. ໂດຍ. ແຕ່ວ່າແນວອື່ນນະບໍ່ທັນມີ. ໂດຍ. ແຕ່ວ່າອັນນີ້ກໍຈັກຊິພໍບໍ່ພໍແລ້ວນີ້ກໍໄດ້. ໂດຍ. ຕອນແລກວ່າສັ່ງມານີ້ກໍວ່າມັນຊິພໍແລ້ວໄດ໋ພີ່ນ້ອງເອີຍ. ໂດຍ. ແຕ່ຍັງໄດ້ຊື້ ຊິໄດ້ຊື້ປູນມາອີກ. ໂດຍ. ຊື້ແຮ່ຊາຍມາອີກ. ມັນກະ ໂອ້ຍ ເປັນເທົ່າໃດ 2 ລ້ານ 3 ລ້ານ ບໍ່ໄດ້ ແຮ່ຊາຍຢ່າງລະເຄິ່ງນີ້ກໍລ້ານສອງແຫຼະ. ໂດຍ. ປູນອີກພີ່ນ້ອງເອີຍ ກໍຈັ່ງວ່າກັນເນາະ. ເງິນນຳບ່າວຕຽງມີຢູ່ 6000 ອັນນັ້ນກໍໄດ້. ໂດຍ. ເງິນຖົມດິນນີ້ແຫຼະ ແຕ່ວ່າບ່າວລີອອກກ່ອນເນາະ. ໂດຍ. ກໍມີແຕ່ຢາກມາແຈ້ງເອື້ອຍແນວນັ້ນແຫຼະ ຖ້າເຮົາເຮັດໂຕນີ້ແລ້ວ ແລ້ວກໍຊິມາຈ່າຍຄ່າຊ່າງເພິ່ນແຫຼະ ຖ້າຜູ້ໃຫຍ່ເພິ່ນຊ່ອຍຫຼືບໍ່ຊ່ອຍຕໍ່ກໍຈັ່ງວ່າກັນອີກ ເລື່ອງອັນນັ້ນກໍໄດ້. ໂດຍ. ຄັນວ່າເພິ່ນບໍ່ຊ່ອຍຕໍ່ ເຮົາກໍເວົ້າຫຍັງບໍ່ໄດ້. ໂດຍ. ຄືຮູ້ຫັ້ນແຫຼະ ແຫຼະ ເພິ່ນຊ່ອຍຊ່ຳນີ້ກໍເອົາ ມັນ ໂດຍ ສາທຸ ສາທຸແລ້ວ. ສາທຸ ຍົກມືແລະນັບກໍປານນັ້ນ ບ່າວລີເອີຍ ເຈົ້າລ່ຳລວຍມາຊ່ອຍໃໝ່ອີກ. ແລ້ວກໍຄັນວ່າເພິ່ນບໍ່ຊ່ອຍໄປ ເຮົາກໍຫາເຮັດເອງເຮົາຫັ້ນແຫຼ້ວ ຕໍ່ໄປກໍເຮັດແນວໃດຊັ້ນນະ. ເພິ່ນເຮັດໄດ້ຊ່ຳນີ້ກໍສາທຸຍົກມືເລີຍ. ຄ່ອຍກໍຫາບໍ່ໄດ້ດອກຊ່ຳນີ້ປີໜຶ່ງກໍ ໂດຍ. ແຕ່ວ່າໃນໃຈລາວກໍຊິຕັ້ງໃຈໄປຫາເງິນ ກໍຢາກໄດ້ສິ່ງນີ້ແລ້ວ ຢາກໄດ້ເຮືອນນີ້ແລ້ວເນາະ. ຢາກໄດ້ເຮືອນຢູ່ນີ້ແລ້ວ ຂ້ອຍຈັ່ງຢາກໄປ. ຄັນລູກເວົ້າວ່າມາໂລດອີ່ແມ່ວ່າ ລູກວ່າ ແຕ່ກໍມາ ຄັນລູກວ່າບໍ່ພາມາແລ້ວກໍບໍ່ໄດ້ມາ. ເຈົ້າບອກໃຫ້ແມ່ເຈົ້າມາໃຊ່ບໍ່ຄັບ? ເຮົາກໍຄິດຮອດເຈົ້າແຮງມັນນະ. ໂອ້ຍ ເພາະວ່າຈິງໆກໍບໍ່ຟ້າວມາກໍໄດ້ ບໍ່ເປັນຫຍັງດອກ ເພາະວ່າຄັນວ່າລາວຊິມາເຮັດນາກໍຊ່ວງຈັກໜ່ອຍກໍໄດ້ ເດືອນ 5 ເດືອນ 6 ກໍໄດ້. ໂດຍ. ໄດ້ຫາເງິນຕື່ມກັນ. ພໍໄດ້ຫາເງິນ. ໂອ້ ຄິດຮອດແມ່ຕິ. ຢ່າແລ້ວ ມັນກະຢ່າງໜ້ອຍກໍໄດ້ເສົາ ໄດ້ຖົມດິນຖົມຫຍັງຄັກແນ່ແລ້ວເດ້ ພີ່ນ້ອງເອີຍເນາະ. ມີແຕ່ເປັນໂຊກດີໄປແລ້ວ ພີ່ນ້ອງເອີຍ ມັນໄດ້ຕັ້ງເຮືອນຕັ້ງຊານຄັກແນ່ແລ້ວ. ເພາະວ່າຕອນແລກນະ ເຮົາວ່າຊິຊື້ບລັອກມາກອງໄວ້ໃຫ້ ໂດຍ ແລ້ວບັດມາຄິດໄປຄິດມາບັດ ໂອ້ ຢາກໃຫ້ມັນໄດ້ເປັນສິ່ງເປັນຢ່າງໄປຫັ້ນນະ. ໂດຍ. ໄດ້ໄຂ່ຂີ້ກຽມ. ພີ່ນ້ອງເອີຍ ຕີລົງໄປ ໜູໄດ້. ມືເດີ. ມັນມີລູກ. ໂດຍ ບໍ່ດື້ແລ້ວ ເບິ່ງ ຕີເບິ່ງ ຕີເບິ່ງຈັກໜ່ອຍກ່ອນເບິ່ງ. ເດີ ຢ່າເດີ. ອ່ະ ມີແຕ່ເບິ່ງ ຂໍອະນຸຍາດເດີ ມີແຕ່ຢາກໃຫ້ເອື້ອຍ ເອື້ອຍຊື່ແນວໃດກໍລືມແຫຼະ. ກົມມາລີ. ເອື້ອຍກົມມາລີ ໂອເຄ ໂອເຄ. ຊື່ອະໄລອະ? ຊື່ອະໄລ? ນັ່ງລົງ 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 ນັ່ງລົງຫຳ. ນັ່ງລົງ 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 ນັ່ງລົງດີໆຫັ້ນນະ ເຈົ້າວ່າໄປພຸ້ນແລ້ວ ຫັ້ນເດ້ ໄປຍໍດິນບໍ່ ມັນຊິທັບຕີນ. ໄປ ມີແຕ່ຢາກໃຫ້ອັນນ່າ ເບິ່ງເດີ ຟັງເດີ ເອົາຢາເພິ່ນດອກຫຳ ທາງເອື້ອຍກົມມະລີກັບທ້າວບຸນທະວີເດີ ນົບມື ນົບມື ແລ້ວກະຟ້າວເດີ ເຮົາເວົ້າກ່ອນ ໃຫ້ຂອບບຸນຂອບຄຸນຜູ້ໃຫຍ່ໃຈບຸນເພິ່ນເດີ ມີຜູ້ໃຫຍ່ໃຈບຸນຫຼາຍທ່ານ ພີ່ນ້ອງ. ດຽວຮອດມື້ມັນ ຮອດມື້ເຮົາຈ່າຍເງິນກ່ອນ ຊິຈົດຊື່ເພິ່ນໄວ້ ແລ້ວຊິມາອ່ານໃຫ້ເຈົ້າຂອບບຸນຂອບຄຸນອີກເທື່ອໜຶ່ງ. ມີແຕ່ອັນນີ້ແຫຼະ ເພິ່ນໃຫ້ເຈົ້າຂອບບຸນຂອບຄຸນ ເພິ່ນໄດ້ຍົກເຮືອນຍົກຊານໃຫ້ເຈົ້າ ໂດຍ ເນາະ ໄດ້ໄປຂັ້ນຕອນໜຶ່ງແລ້ວ ພີ່ນ້ອງເອີຍ. ໃຫ້ເອື້ອຍກັບນ້ອງບຸນທະວີນົບມື ແລ້ວກະຂອບບຸນຂອບຄຸນຜູ້ໃຫຍ່ ຂອບຄຸນເດີ ຜູ້ໃຫຍ່ໃຈດີ ຫຼາຍທ່ານ ຍົກເຮືອນຍົກຊານຫຼາຍທ່ານ ໂດຍ ໃຫ້ລູກຫຼານໄດ້ບ້ານໄດ້ເຮືອນຢູ່ ໂດຍ ຈະລ່ຳຈະລວຍ ໃຫ້ລ່ຳໃຫ້ລວຍເດີ. ໂດຍ ໃຫ້ມີສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ. ນີ້ ນ້ຳຕາຊິໄຫຼແລ້ວບັດນີ້. ດີໃຈບໍ່? ດີໃຈ ພີ່ນ້ອງເອີຍ. ກໍບໍ່ໄດ້ຄິດບໍ່ໄດ້ຝັນວ່າຊິມີໃຜມາຊ່ອຍ ມາຊົດມາຊ່ອຍຊີ້ເນາະເອື້ອຍເນາະ. ພີ່ນ້ອງເອີຍ ໄລ່ໝາຈະໄປກໍທຳ ໄລ່ໝາຈະໄປກໍ ໄລ່ໝາໄປ ໄປກ່ອນ ເບິ່ງ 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 ເບິ່ງ. ພີ່ນ້ອງເອີຍ ເອົາ ດີມົກດີໃຈນຳ ຖືວ່າແລ້ວໄປຂັ້ນຕອນໜຶ່ງແລ້ວ ພີ່ນ້ອງເອີຍ. ເອົາແລ້ວ ມາ ບໍ່ດື້ ເອົາແລ້ວ. ວ່າທ້າວສາຍຟ້າດື້ ຜູ້ນີ້ແຮງໜັກບັດນີ້ ຜູ້ນີ້ແຮງໜັກ. ຫາເດ້ ຫາເດ້ ບໍ່ເຮັດ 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 ບໍ່ເຮັດ. ຢ່າເພິ່ນ ຢ່າເພິ່ນ ດີໆ ຢູ່ດີໆ ຫັ້ນ ບໍ່ປືດເດ້ ອ້າຍເພິ່ນເດ້ ດື້ແທ້ໆ. ໄປ ພານ້ອງໄປຫຼິ້ນຢູ່ພຸ້ນລູກ. ໜ່ວຍຂີ້ກຽມ. ໄປຈັບເອົາ ໄປຈັບເອົາ ໄຂ່ນີ້ພີ່ບ່າວໃຫ້ຫຼິ້ນລະ ພານ້ອງໄປ ໄປ ໄປ. ໄປ ມັນຊິແຕກໃສ່ມື. ໄມ່ແຕກ. ອັນຜົວຈັກປີຜົວເຈົ້າ? 39. ເຈົ້າເດ? 43. ຫຼາຍກວ່າໜ້ອຍໜຶ່ງ ປີໜຶ່ງເນາະ. ໂດຍ. ໄປເຫັນກັນຢູ່ໃສ? ເຫັນກັນທາງເຟສທາງລາຍ. ນີ້ເນາະ ເພາະວ່າບ່າວລີມາຫາລາວນີ້ເທື່ອໜຶ່ງ ບໍ່ໄດ້ຈື່ບໍ່ໄດ້ ສອງເທື່ອ ເຈົ້າໄດ້ສຳພາດຂ້ອຍນະ ຕອນຂ້ອຍຍັງບໍ່ເອົາຜົວນະ ສອງເທື່ອ ຢູ່ກັບລູກຂ້ອຍນີ້. ແມ່ນ ຂ້ອຍຈື່ໄດ້ ຂ້ອຍຢູ່ກັບລູກຂ້ອຍ ຂ້ອຍຈຳໄດ້ຢູ່. ເຈົ້າມາຈອດລົດໃນຂ້າງທາງຫັ້ນເດ້ ບໍ່ໄດ້ເອົາລົງມາຮອດພີ້ດອກ. ມາກັບບ່າວຍາວ. ແມ່ນ ມາກັບບ່າວຍາວ ເທື່ອດຽວນະ ເຮົາໄດ້ຄຸຍກັບເອື້ອຍ. ສອງ ສອງບໍ່? ຖາມກໍລູກຂ້ອຍນີ້ ສອງບໍ່? ແມ່ນ ສອງ. ແລ້ວເຈົ້າເວົ້າວ່າເອື້ອຍເຮືອນເຈົ້າບໍ່ ຫຼືວ່າຖຽງນາ ແລ້ວຂ້ອຍເວົ້າວ່າເຮືອນນະເດ້. ແລ້ວບັດນີ້ເທື່ອ ສອງເທື່ອ ຂ້ອຍຈຳໄດ້ຢູ່ ແລ້ວຂ້ອຍກໍໄປເລີຍ ແລ້ວຂ້ອຍກໍນະ ແລ້ວຂ້ອຍກໍໄປຫາ ແລ້ວມາບັດນີ້ບັດເຫັນແຕ່ນ້ອງເພິ່ນສອງຄົນບາດ. ແມ່ນ. ນັ້ນແຫຼະ ແລ້ວເຂົາແລ້ວ ພໍດີເຫັນຜົວຂ້ອຍແລ້ວມາເອົາ ບາດຂ້ອຍຄົບກັບລາວນະ 2 ປີ. ມີແຕ່ລາວສົ່ງເງິນມາໃຫ້ໃຊ້ນັ້ນແຫຼະ ເດືອນໜຶ່ງ 2000. ໂອ້ 2 ປີພຸ້ນບໍ່? ແມ່ນ 2 ປີ. ໂອ້ ຂ້ອຍປະກັບຜົວຂ້ອຍກໍໄດ້ 2 ປີ ພໍ່ເດັກນ້ອຍ. ເຈົ້າ ເຈົ້າ ເຈົ້າ. ແມ່ນ ຂ້ອຍກໍລ້ຽງລູກຂ້ອຍ ແຕ່ກີ້ໃນເຮືອນຂ້ອຍຢູ່ລຸ່ມຫັ້ນຫັ້ນເດ້ ບາດນີ້ແຫຼະຂ້ອຍເລີຍປະກັບຜົວຂ້ອຍນະ ຢູ່ຫັ້ນນະໄດ້ປີກວ່າເນາະ ມາຢູ່ນີ້ແດ່. ແລະຢູ່ລຸ່ມພຸ້ນແຫຼະ ຂ້ອຍລະເວົ້າວ່າ ພໍ່ເອີຍ ບອກພໍ່ນັ້ນ ເຮົານະຊິອອກຢູ່ໜ້າທາງໄດ້ ເຮົາຢ້ານ ເຮົາຢູ່ປ່າ. ເຈົ້າ. ແລະພໍ່ວ່າ ແລ້ວແຕ່ລູກ ແລະລູກຢາກຢູ່ໃສກໍຢູ່ ວ່າຢູ່ໃນໃສບໍ່ແມ່ນດິນເຮົາ ຂ້ອຍວ່າ. ແລະພໍ່ຂ້ອຍລະວ່າ ຢູ່ນີ້ແຫຼະດິນມຶງນັ້ນ ຢູ່ນີ້ແຫຼະ ເຮົາຊິປຸກຢູ່ນີ້ ວ່າບັດເຮົາຫາເງິນໄດ້ແລ້ວ ເຮົາຊິມາປຸກເປັນຂອງຕົວເອງ ໄປໂລດ ລາວວ່າ ຢູ່ບ່ອນດິນຊູເອງ ຄັນຢູ່ກໍ ຂ້ອຍລະມາປຸກຢູ່ນີ້ກັບລູກ. ໂດຍ. ຂ້ອຍລະບໍ່ມີບ່ອນຢູ່ໄດ໋ ແຕ່ກີ້ຢູ່ນຳເອື້ອຍນຳນ້ອງກໍເຮົາທຸກເຮົາ ບາດນີ້ປົບໄປຢູ່ຕູບເອງອີກ ຕູບເອງລະກໍບໍ່ມີຜ້າດອກ ຜ້າຫົ່ມຂ້າງ ເອົາຄວາມທຸກຂ້ອຍນະຜ່ານແລ້ວກັບລູກນະ ຜົວກ່ອນນະຢາກຂ້າຢາກຟັນກໍປົບໄປນອນກອງເຟືອງ ຂ້ອຍນະກັບລູກຂວັດເຟືອງ ຂວັດກອງເຟືອງນອນກໍຍັງໄດ້ນອນມາແລ້ວໄດ້ກັບລູກນີ້ ບໍ່ແມ່ນວ່າແລະຜ່ານທຸກຜ່ານຍາກ ແລະໄປດຳນາແຊງມາໄດ້ອັນເງິນແລ້ວມາເຮັດຕູບອັນນີ້ຢູ່ນີ້ເດ້ ໄດ້ເງິນນັ້ນ 2 ລ້ານ 2 ລ້ານ 7 ມາແລ້ວກໍເຮັດຕູບຢູ່ນຳໝົດ 2 ລ້ານນີ້ເດ້ ເຫຼືອເງິນນະ 7 ແສນ ພາລູກຢູ່. ພາເຂົ້າກິນກໍບໍ່ໄດ້ມີເດ້ ຂ້ອຍເຮັດນາໄດ້ເຂົ້າ 6 ສອບໄດ້ນາ ແນວອັນຫວ່ານແລ້ວມັນພັດບໍ່ໄດ້ມີພຽງ ບໍ່ໄດ້ໃສ່ປຸຍໃສ່ຫຍັງເນາະ ບໍ່ຄົວບໍ່ໄດ້ ແລ້ວກໍໄດ້ເຂົ້າ 6 ສອບ. ຄັນວ່າຊິໄປເຫັນເອື້ອຍລາວຕອນຢູ່ປ່າພຸ້ນແຮງຊິ ໂອ້ຍ ເຈົ້າແຮງນ້ຳຕາອອກ ແຮງຊິອັນນັ້ນເນາະ. ໂອ້ຍ ຖາມກໍລູກວ່າໄດ້ຜ້າຫົ່ມຂັງເຮັດ ຢູ່ໃນປ່າບໍ່ຫຳ? ຫັ້ນເດ້ປ່າ ຫັ້ນເດ້ ຫັ້ນເດ້ ບ່ອນກົກເຊືອກດຳໆ ຫັ້ນນະ ຫັ້ນເດ້. ຊຸມຂ້ອຍຢູ່ປ່າຫວ່າງກາງ ຂ້ອຍທາງເປັນອັນໃຫ້ ລູກນີ້ແມ່ເອີຍ ອົດເອົາ ແນວໃດກໍໄດ້. ໂດຍ ຂ້ອຍນະບອກລູກໃຫ້ອົດເອົາເດີລູກເອີຍ ຢູ່ກະຖິ້ມ ມີໄດ້ຖິ້ມຜູ້ນີ້ນັ້ນ ເທື່ອທີສອງແລ້ວຂ້ອຍຖິ້ມອັນນີ້ ຈັ່ງວ່າໄດ້ຕູບອັນນີ້ນະ ຈັ່ງໄດ້ເຮືອນຊຸມເຈົ້າມາຕັ້ງໃຫ້ນີ້ນະ. ເທື່ອທີສອງໄດ້ຖິ້ມມັນ ເທື່ອທີໜຶ່ງນະຖິ້ມຢູ່ປ່າພຸ້ນ ຢູ່ຜູ້ດຽວມັນ. ຕະກີ້ເຈົ້າໄປໃສ? ເອົາ ຂ້ອຍໄປນາແຊງ ໄປຮັບຈ້າງເຂົາ ແລ້ວເອົາລູກໄປນຳສາມຄົນນີ້ ເອົາຊຸມນ້ອຍນີ້ນັ້ນ ໄປນອນ ສອງ ແລະ ນອນ ຊາຍຜ້າກໍໄປນຳ ແມ່ນ ນອນ ໄປນອນຢູ່ພຸ້ນ ຈະຂຶ້ນພຸ້ນ. ໂອ້ ຂ້ອຍນະຄວາມທຸກນະ ແຕ່ກີ້ນັ້ນ. ບາດນີ້ຖິ້ມມັນອີກ ແລະພໍ່ນະຄືນມາ ພໍ່ອັນພວກພໍ່ເຂົານີ້ແຫຼະ ໂດຍ ປະກັນແລ້ວກັບຂ້ອຍ ແລ້ວກໍຄືນມາຫາລູກ. ໂດຍ ຄືນມາແລ້ວຂ້ອຍກໍບໍ່ເອົາ ບາດນີ້ມາແລ້ວນີ້ເວົ້າຄວາມກັນແລ້ວປະ ບາດນີ້ຂ້ອຍບໍ່ເອົາເດ້ ຢາກໃຫ້ເອົາຄືນແລ້ວຂ້ອຍບໍ່ເອົາ ແລ້ວຕັດສິນໃຈ ບາດນີ້ບໍ່ເອົາ ວ່າຖາມລູກເຮັດແນວໃດ ແມ່ນະບໍ່ເອົາແລ້ວ ພໍ່ໂຕນັ້ນ ບໍ່ເອົາກໍສຸດແລ້ວແຕ່ເຈົ້າແລະອີ່ແມ່ ເຂົາວ່າ. ໂດຍ ແລ້ວຂ້ອຍກໍປະເລີຍ ແລ້ວບາດນີ້ປະແລ້ວມາຄົບກັບຜູ້ນີ້ ຜູ້ຄູ່ມື້ນີ້ນະ ໄດ້ 2 ປີ ຜູ້ນີ້ນະສົ່ງແຕ່ເງິນໃຫ້ໃຊ້. ເດືອນ 2000 2000 ລາວສົ່ງມາໃຫ້ຂ້ອຍລ້ຽງລູກນີ້ແຫຼະ. ໂດຍ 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 ພີ່ນ້ອງເອີຍເນາະ ກະຈຸດກຳເນີດທີ່ເພິ່ນສົງສານແຮງ ກະຜູ້ໃຫຍ່ໃຈດີເພິ່ນກະ ເພິ່ນສົງສານຍ້ອນວ່າເຫັນມະຂາມນີ້ຢູ່ກັນສອງຄົນ. ແມ່ນ ບໍ່ຮູ້ເອື້ອຍເຫັນບໍ່ ຄລິບແລກທີ່ເຮົາມາຫານະ? ໂດຍ ເຫັນ ມາ ເພິ່ນກຳລັງພາກັນໜຶ້ງເຂົ້າ ບໍ່ລຸກ ຂ້ອຍກໍຕິດຕາມລູກຂ້ອຍຕະຫຼອດໄດ໋. ສອງອ້າຍນ້ອງນະ ເພິ່ນເຫັນແລ້ວເພິ່ນອີບາບນີ້ຕົນແຮງ ເພາະວ່າຂ້ອຍນະ ແລະອັນພີ່ນ້ອງຂ້ອຍຢູ່ໂພນບົກນະ ເຂົາມີໂທລະສັບເດ້ ແລ້ວເຂົາເລີຍເບິ່ງ ເຂົາວ່າ ໂອ້ຍ ອັນ ບາດນີ້ຂ້ອຍເລີຍຖາມລູກຂ້ອຍວ່າ ແນວໃດອັນຜູ້ມາຊ່ອຍອັນລູກນະ ແລະບອກວ່າຊື່ເຈົ້ານັ້ນເດ້ ບ່າວລີ ບ່າວລີ. ບາດນີ້ເອື້ອຍນ້ອງຜົວຂ້ອຍນະ ຂ້ອຍກໍຕິດຕາມໃນຄູ່ມື້ນີ້ ຕິດຕາມເຈົ້ານະ. ໂດຍ ຮອດຂັ້ນໄດ້ແລ້ວ ຮອດຂັ້ນໄດ້ແລ້ວ ຫຼານເອີຍ ເຂົາວ່າ ໂອ້ຍ ວ່າ ໃຫ້ເພິ່ນຊ່ອຍໃຫ້ແລ້ວເດີລູກເອີຍ ວ່າ ໃຫ້ເພິ່ນລ່ຳເພິ່ນລວຍ ເພິ່ນກໍໃຫ້ພອນໄດ້ ແລະ ພີ່ນ້ອງຜົວຂ້ອຍຢູ່ໄທນະກໍໄດ້ ເພິ່ນສົງສານແຫຼະ. ແມ່ນ ເຮົາໃຫ້ນ້ອງເພິ່ນພາໄປເບິ່ງໝ່ອງຕັກນົງຕັກນ້ຳຢູ່ໃນໜອງ ເຫັນຊຸມເຈົ້າໄປ ເຂົາວ່າ ໄປໝົດບ່ອນຕັກນ້ຳຕັກໃນ ແລະອັນຜູ້ໃຫຍ່ຫຼາຍຄົນເພິ່ນຢູ່ຕ່າງປະເທດແດ່ ຢູ່ຝັ່ງໄທແດ່ ເພິ່ນກໍໂອນເງິນມາຢາກໃຫ້ເຈາະນ້ຳ. ໂດຍ ຫຼາຍຄົນກໍຢາກໃຫ້ເຈາະ ຄົນນັ້ນກໍຢາກໃຫ້ເຈາະ ຜູ້ນີ້ເຈາະ ເງິນມັນເຫຼືອບາດນີ້. ເງິນມັນເຫຼືອ ແຕ່ເຮົາກໍປຶກສາກັນກັບບໍ່ຕຽງກັບອ້າຍເຮົາແຫຼະ. ໂດຍ ຊິເຮັດຈັ່ງໃດຊິໃຫ້ມັນເກີດປະໂຫຍດຕໍ່ໄປຫັ້ນນະ. ໂດຍ ກໍເລີຍວ່າເກັບໄວ້ແຫຼະ ມາຄຸຍກັບປຶກສາກັບພໍ່ຕູ້ກັບພໍ່ເຈົ້າຫັ້ນແຫຼະ. ໂດຍ ວ່າຊິເຮັດແນວໃດ ອັນດັບແລກກໍເລີຍວ່າຫາດິນຫາຫຍັງມາຖົມກ່ອນ. ໂດຍ ແລ້ວກໍສັ່ງເສົາສັ່ງບລັອກສັ່ງຫຍັງມາຫັ້ນນະ. ແຕ່ກີ້ເຮົາວ່າຊິສັ່ງບລັອກມາກອງໄວ້ເປັນຈັກພັນສອງພັນກ້ອນພຸ້ນແຫຼະ ຈົນເງິນເບິດພຸ້ນແລ້ວວ່າ. ບາດນີ້ມັນກໍເລີຍມາຄິດວ່າ ເອ ຕັ້ງເສົາໄວ້ໃຫ້ນ້ອງເພິ່ນ ມັນຊິຄັກກວ່າ ໃຫ້ມັນໄດ້ເປັນຢ່າງໆກ່ອນຫັ້ນນະ. ໂດຍ ແລ້ວກໍ ໄດ້ຊ່ຳນີ້ກໍດີໃຈແລ້ວ ແລ້ວຂ້ອຍເວົ້ານຳລູກຂ້ອຍ ໂອ້ຍ ດີໃຈເລີຍລູກເອີຍ ມີເພິ່ນຊ່ອຍເຫຼືອເຮົາ ເຮົາກໍສະບາຍໃຈໄປອີກວ່າ ເຮົາກໍໄດ້ນຳເພິ່ນ ແລ້ວກໍດີໃຈແລ້ວວ່າ ພໍ່ຂ້ອຍກໍເວົ້າຄືກັນ ໂອ້ຍ ຫາໃສໄດ້ຊ່ຳນີ້ເພິ່ນຊ່ອຍ. ໂດຍ ໃຫ້ເພິ່ນລ່ຳເພິ່ນລວຍເດີ ລາວວ່າເພິ່ນຢູ່ດີມີແຮງວ່າ. ແຕ່ກໍຟັງໄປຫັ້ນແຫຼະ ຈັກຊິໄດ້ຊ່ຳໃດ. ໂດຍ ຄັນວ່າເພິ່ນຊ່ອຍໄດ້ຊ່ຳໃດກໍຊ່ຳນັ້ນແຫຼະ. ໂດຍ ທີ່ເຫຼືອເຮົາກໍເພິ່ງພາຕົວເອງໄປ ບາດນີ້ເຮັດໄດ້. ພີ່ນ້ອງ ໄປແນວນັ້ນເດີ ເດີ. ໂດຍ ຢູ່ດີມີແຮງເດີ ສະບາຍດີ ຢູ່ດີມີແຮງ ໃຫ້ເຈົ້າລ່ຳເຈົ້າລວຍເດີ ບ່າວລີເອີຍ. ຂອບໃຈຫຼາຍໆ ສຸຂະພາບແຂງແຮງເດີ. ໂດຍ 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 ຊິໄປວຽກທາງອື່ນຕໍ່ກ່ອນ. ໂດຍ ເຮົາກໍໄດ້ ມາເອົາໄມ້ນຳແມ່ເຈົ້າມານີ້ຄັບ. ເອົາອັນນີ້ໄປ ເອົາໝີ່ໄປຕົ້ມສູ່ນ້ອງກິນແດ່ ບໍ່ໄດ້ຊື້ຫຍັງມາຝາກຊ້ຳ. ມີແຕ່ອັນແຮ່ປູນປີນ ຄັນວ່າເພິ່ນບໍ່ມາມື້ແລງກໍມື້ອື່ນເດີ. ໂດຍ ດຽວເງິນນະ ເຮົາຊິຈັດການເອງດອກໂຕນະ ເພິ່ນມາສົ່ງ. ຈັ່ງວ່າ ແຕ່ວ່າມາມື້ນັ້ນກໍ 7 ໂມງກໍຍັງມາຢູ່ ຢູ່ກັບນ້ອງບຸນທະວີມື້ນະ. ສັ່ງປຸບມາປັບ. ສັ່ງມາປຸບມາປັບໂລດ ເຈົ້ານີ້ລາວບໍ່ຍາກດອກ. ອ່ະ ໄປ ຂອບໃຈເດີ. ໄປເບິ່ງ ເອົາໄມ້ມາໃຫ້ກ່ອນນະ ໄປຕົ້ມສູ່ນ້ອງ. ບໍ່ໄດ້ຊື້ໄປເລີມາ ເອົາໄປຕົ້ມສູ່ກັນກິນເດີ. ໂອເຄ ເອົາ ຂອບໃຈ ຂອບໃຈ ໄປ. ໂອເຄ ໄປ ພີ່ນ້ອງເອີຍ ບ່າວລີຂໍໂຕເດີນທາງເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ເປັນເຮືອນນ້ອງບຸນທະວີ ພີ່ນ້ອງ ເປັນເຮືອນຊິເຮັດຊົງໂມເດີນນັ້ນແຫຼະ ຕັ້ງເສົາຂຶ້ນລຽບຮ້ອຍແລ້ວ ກໍຖືວ່າງາມນະ ພີ່ນ້ອງເອີຍເນາະ. ທາງຊ່າງເພິ່ນຕັ້ງຂຶ້ນກໍຖືວ່າພຽງກັນ ໃຊ້ຫຼາຍຢູ່ ກໍຖືວ່າຄັກ. ຖ້າເບິ່ງສີມືເພິ່ນກໍຄືຊິໂອເຄຢູ່ດອກ ບ່າວລີເບິ່ງນີ້ກໍໄດ້ ວ່າຊ່າງໃຫຍ່ເພິ່ນໄດ້ກິນ ຜູ້ເພິ່ນມາຄຸຍນຳນະ ຜູ້ພໍ່ລາວ ເພິ່ນຈົບມາແຕ່ວຽງຈັນ ເຂົາຄືວ່າແນວນັ້ນວ່າຊັ້ນເນາະ. ເອົາ ແນວໃດກໍຈັ່ງວ່າກັນເນາະ ຜູ້ໃຫຍ່ໃຈບຸນມີຫຼາຍທ່ານ ດຽວບ່າວລີຊິໄປໄລ່ລຽງ ຊິໄປຈົດໄວ້ກ່ອນເນາະ ຍັງບໍ່ມີເວລາ ບ່າວລີກະຫຼາຍວຽກຫຼາຍງານ ຊິໄປຈົດຜູ້ໃຫຍ່ໃຈດີເພິ່ນໄວ້ ແລ້ວຊິໃຫ້ນ້ອງເພິ່ນມາຂອບບຸນຂອບຄຸນທີດຽວ ມື້ ອັນນ່າ ມື້ຈ່າຍເງິນຈ່າຍທອງ ມື້ເສັດສິ້ນພຸ້ນແຫຼະ ແລະ ຕັ້ງເສົາເທຄານ ມີແຕ່ຕອນນີ້ ເງິນນຳເບົາລີນີ້ກັບບ່າວຕຽງຊະ. ຕອນແລກນັ້ນບ່າວຕຽງຊິເອົາດິນເຂົ້າ ແຕ່ວ່າເບົາລີຈ່າຍໃຫ້ກ່ອນ ແລ້ວກໍຖ້າວ່າບ່າວຕຽງມາກໍໂຮມກັນ ແລ້ວກໍຊິຈ່າຍເປັນຄ່າເສົາ ຕັ້ງເສົາເທຄານກໍໄດ້ 11,000 ເນາະ. ແຕ່ວ່າສ່ວນເງິນຄ່າມາຍົກເສົານີ້ ເບົາລີໂອນໃຫ້ເພິ່ນຮຽບຮ້ອຍແລ້ວ ປະສານກັບແມ່ເຈົ້າຂອງຮ້ານເພິ່ນ ຍົກເສົານີ້ຕົ້ນລະ 100,000 ກີບເນາະ ແລ້ວກະສັ່ງປູນ ສັ່ງແຮ່ທັງຊາຍມາອີກລອບສອງລອບແລ້ວໄດ໋ພີ່ນ້ອງເອີຍ. ລອບໜຶ່ງແລ້ວກະເບົາລີໂອນໃຫ້ແລ້ວ 2 ລ້ານປາຍ ຍັງອີກລອບໜຶ່ງ ບັດນີ້ຊ່າງເພິ່ນວ່າບໍ່ພໍ ກໍຕ້ອງຊິໄດ້ໂອນ ຊິໄດ້ອັນສັ່ງມາອີກ. ເບົາລີໂທສັ່ງແລ້ວກີ້ນີ້ເນາະ ແລ້ວມັນເງິນທອງກໍຈັກຊິເຫຼືອຈັກຊິຂາດຊ່ຳໃດ ແລ້ວກໍຈັ່ງວ່າກັນເນາະ ເພາະວ່າມັນກະເບິ່ງຄືຊິງ່າຍກໍບໍ່ງ່າຍເດ້ພີ່ນ້ອງ. ໄອ້ໂຕອັນອຸປະກອນຕັ້ງເສົາເທຄານເຮົານີ້ກໍໄດ້ ເພິ່ນຂຸດລົງເລິກເຕີບ ແລ້ວກໍເທທັບໃຫ້ມັນແໜ້ນໜາ ກໍຖືວ່າຄັກຢູ່ ຊ່າງເພິ່ນເຮັດກໍໄດ້ເນາະ. ຂອບຄຸນຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈດີເບິດສູ່ຄູ່ທຸກຄົນທີ່ໄດ້ຊົດໄດ້ຊ່ອຍ ທາງນ້ອງບຸນທະວີກັບຄອບຄົວເພິ່ນເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໆປັງໆ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ໃຫ້ຈະເລີນຈະເລີນ ເຮັງໆປັງໆເດີເນາະ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ສາທຸ. ສຳລັບຄລິບນີ້ ເບົາລີໄປກ່ອນແລ້ວ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ເຈີກັນໃໝ່ເນາະ. ໂດຍໆ.